າຈານກ່າວທຳມະຈັກເລັກນ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານທຸກຮູບທຸກອົງ. ຂໍໂອກາດກ່າວທຳມະ ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ເຈົ້າພາບເຈົ້າສັດທາເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມຈະເລີນກຸສົນໃນຊ່ວງພາກສວາຍຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳ ສົນທະນາທຳຕາມສົມຄວນ. ປະນີມຫິ ເຈວະໂນ ນັສສະ ຫະເຣຍະປານິນາ ວິສັງ ນາພະນັງ ວິສະມັນເວຕິ ນັດຖິປາປັງ ອະກຸບພະໂຕ. ພະສຳມາສຳພຸດທະເຈົ້າໄດ້ຕັດຄາຖານີ້ເອົາໄວ້ ປານິມຫິ ເຈວະໂນ ນັສສະ ຫະເຣຍະປານິນາ ວິສັງ ນາພະນັງ ວິສະມັນເວຕິ ນັດຖິປາປັງ ອະກຸບພະໂຕ. ແປເປັນພາສາບ້ານເຮົາບອກວ່າ ເມື່ອມືບໍ່ມີບາດແຜ ເຖິງແມ່ນບຸກຄົນຈະນຳຢາພິດໄປດ້ວຍຝ່າມືນັ້ນ ຢາພິດກໍບໍ່ສາມາດຊຶມຊາບເຂົ້າໄປໃນມືຂອງບຸກຄົນຜູ້ມີຝ່າມືທີ່ບໍ່ມີບາດແຜນັ້ນໄດ້ ฉัນໃດ. ຄວາມຊົ່ວບາບກຳກະຍ່ອມບໍ່ຕາມບຸກຄົນຜູ້ບໍ່ໄດ້ກະທຳໄປ. ອັນນີ້ພະພຸດທະເຈົ້າຕັດໄວ້ແບບນີ້. ກ່ອນຈະໄດ້ອະທິບາຍຂະຫຍາຍຄວາມ ເບື້ອງຕົ້ນກໍຂໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກນີ້ກ່ອນ ມາອອກມາໄລວົງກັບວິໄລພອນ ວິໄລສອນ ແມ່ອອກເລເນາະ ພ້ອມດ້ວຍລຸງປ້ານ້າອາ ເພື່ອນພ້ອງນ້ອງພີ່ ກັນລະຍານະມິດໝົດສູ່ຜູ້ສູ່ຄົນ. ເພິ່ນກໍປາລົບໄວ້ດົນແລ້ວເນາະ ວ່າຢາກຈະໃຫ້ເຂົ້າມາສັນອາຫານຢູ່ເຮືອນ ມາສົນທະນາທຳມະ. ມື້ນີ້ກໍເປັນໂອກາດດີ ເອີ້ນວ່າມື້ເປັນມົງຄົນ. ເປັນຫຍັງຈະບອກມື້ເປັນມົງຄົນ? ຫຼາຍໆຄົນນີ້ມັກເລືອກມື້ເລືອກເວັນ ຄິດວ່າມື້ນັ້ນແຫຼະຈະເປັນມົງຄົນເນາະ. ພໍເຂົ້າມາແລ້ວ ແມ່ກໍຮ້າຍລູກ ລູກກໍຮ້າຍແມ່ ແລ່ນນຳບໍ່ທັນ. ຢາກໄດ້ມື້ນີ້ມື້ດີວ່າຊັ້ນ ແຕ່ຄອບຄົວຜິດກັນຍ້ອນວ່າມື້ນັ້ນ ກໍບໍ່ເປັນມົງຄົນແລ້ວເນາະ ບໍ່ເປັນມົງຄົນແລ້ວ. ສະນັ້ນເວລາທີ່ຄູບາອາຈານໄປເຮືອນເຮົານະ ເພິ່ນມັກສູດ ບ້ານເຮົາເອີ້ນວ່າສູດ. ຮູ້ຈັກໄຊຍັນໂຕບໍ່? ໄຊຍັນໂຕ ເນື້ອຫາສາລະຂອງໄຊຍັນໂຕນະ ເພິ່ນເວົ້າເລື່ອງຂອງຄວາມເປັນມົງຄົນ. ອ້າງເອົາພະພຸດທະເຈົ້າທີ່ປະທັບນັ່ງຢູ່ທີ່ໃຕ້ຕົ້ນສີມະຫາໂພຕັດສະຮູ້ເນາະ ອ້າງເອົາໄປນັ້ນ ແລ້ວກໍມາບອກວ່າ ສຸນັກຂັດຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕຈະ ສຸຍິດຖັງ ພຣຳມະຈາຣີສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ປະທັກຂິນານິ ມະໂນກຳມັງ ປະທັກຂິນານິ ກັດຕະວານະ ລະພັນຕັດເຖ ປະທັກຂິເນ. ເພິ່ນກໍສູດໄປຫັ້ນນະ ເຮົາກໍວ່າ ໂອ້ຍ ເພິ່ນສູດເປັນມົງຄົນແລ້ວ ເອົານ້ຳໄປຫົດ ເອົານ້ຳມົນໄປປິດ ແລ້ວຄິດວ່ານີ້ແຫຼະຄືມົງຄົນແລ້ວ. ແຕ່ຄວາມຈິງເພິ່ນກຳລັງບອກເຮົາ ແຕ່ບອກເປັນພາສາບາລີ ຄ້າຍໆເອົາພາສາອັງກິດມາເວົ້າໃຫ້ພວກເຮົາທີ່ບໍ່ເຂົ້າໃຈຟັງ. ເຮົາກໍວ່າ ສາທຸ ເຮົາກໍວ່າ ແຕ່ເຮົາບໍ່ຮູ້ເນາະ. ຄວາມຈິງແປວ່າຫຍັງອະ? ສຸນັກຂັດຕັງ ແປວ່າເລີກດີ. ສຸມັງຄະລັງ ມົງຄົນດີ. ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ເປັນຊ່ວງເວລາດີ ຂະນະດີ ຮຸ່ງສາງດີ. ເປັນຫຍັງຈັ່ງວ່າເອີ້ນເວລາດີຫັ້ນນະ? ເພິ່ນເລີຍເວົ້າຕໍ່ໄປວ່າ ບຸກຄົນກະທຳກຳອັນເປັນປະທັກຂິນ ພາສາບາລີວ່າປະທັກຂິນ ພາສາບ້ານເຮົາເອີ້ນວ່າປະທັກສິນ. ເຮົາເຄີຍໄປວຽນທຽນບໍ່? ເຮົາວຽນເບື້ອງຊ້າຍຫຼືວຽນເບື້ອງຂວາ? ເຮົາບອກວ່າຊ້າຍ ແຕ່ເອີ້ນວ່າວຽນຂວາ. ຍ່າງໄປທາງຊ້າຍແລ້ວມາສຸດຢູ່ຂວາ ເອີ້ນວ່າປະທັກຂິນ ແປວ່າການສະແດງຄວາມເຄົາລົບນະ. ກຳອັນເປັນປະທັກຂິນກໍຄືກຳອັນສະແດງຄວາມເຄົາລົບ ຄືເຮັດດີນັ້ນເອງ ດ້ວຍກາຍ ດ້ວຍວາຈາ ດ້ວຍໃຈ. ບຸກຄົນກະທຳກຳອັນເປັນປະທັກຂິນດ້ວຍກາຍ ດ້ວຍວາຈາ ດ້ວຍໃຈ ໃນທ່ານຜູ້ເປັນສະພຣຳມະຈາລີ ຜູ້ປະພຶດພົມມະຈັນ. ສຸຈິດຖັງ ພຣຳມະຈາຣີສຸ ພຣຳມະຈາຣີສຸ ຜູ້ປະພຶດພົມມະຈັນ. ເຮົາເຮັດດີດ້ວຍກາຍ ຢ່າງເຊັ່ນເຮົາເຮັດມື້ເຊົ້ານີ້ເນາະ ຕອນທີ່ຄູບາອາຈານມາ ກາບໄຫວ້ ເຊັດຕີນ ລ້າງຕີນ ເຊື້ອເຊີນໃຫ້ນັ່ງເທິງອາສະນະ ຈັ່ງຊີ້ເປັນຕົ້ນ ໄດ້ກ່າວຖວາຍທານ ທັງໝົດນີ້ເອີ້ນວ່າກຳອັນເປັນປະທັກຂິນ ເຈົ້າເຮັດແລ້ວ ເພິ່ນວ່າ ນັ້ນແຫຼະເປັນເລີກງາມຍາມດີຂອງເຈົ້າ ມົງຄົນດີຂອງເຈົ້າ ໂຄງສ້າງດີ ຄະນະດີ ເປັນຊ່ວງເວລາດີຂອງເຈົ້າແລ້ວ. ຄັນເຈົ້າມີມື້ມີຍາມດີປານໃດກໍຕາມ ແຕ່ວ່າໃຈເຈົ້າບໍ່ດີ ບໍ່ເອີ້ນວ່າເລີກງາມຍາມດີ. ອັນນັ້ນເລີກງາມຍາມດີກໍຄືເວລາທີ່ເຮົາພ້ອມ ທຸກຢ່າງມັນພ້ອມ ເອີ້ນວ່າເວລາດີ. ມື້ນີ້ອາດຕະມາເລີຍເອີ້ນວ່າມື້ດີ ເພາະເປັນມື້ທີ່ໃຈເຮົານອບນ້ອມຕໍ່ຄະນະພະເຈົ້າພະສົງໄດ້ ຍິນດີໃນການສະຫຼະ ໃນການແບ່ງປັນ ຍິນດີໃນການຕ້ອນຮັບຂັບສູ່ທ່ານຜູ້ປະພຶດພົມມະຈັນນັ້ນ. ມື້ອັນເປັນມົງຄົນຈຶ່ງໝາຍເຖິງມື້ທີ່ໃຈເຮົາເປັນກຸສົນ. ເຮົາເຮັດກຸສົນໄປກ່ອນໜ້ານີ້ແລ້ວ ເຄົາລົບອ່ອນນ້ອມກາບໄຫວ້ ໃຫ້ອາສະນະ ຖວາຍທານໄປແລ້ວ ຍັງຂໍ້ໜຶ່ງທີ່ສຳຄັນກວ່າຫັ້ນກໍຄືການຟັງທຳ. ຖ້າຫາກບໍ່ມີການຟັງ ຄວາມເຂົ້າໃຈເກີດຂຶ້ນໄດ້ຍາກນະ ເຮົາກໍເລີຍຕ້ອງຟັງເນາະ. ອາຈານເລີຍເວົ້າຄາຖາຂຶ້ນຕົ້ນວ່າ ປານິມຫິເຈວະໂນນັດສະ ຫະລິຍະປານິນາວິສັງ ນາພະນັງວິສະມັນເວຕິ ນັດຖິປາປັງອະກຸບພະໂຕ. ເມື່ອຝ່າມືຂອງບຸກຄົນບໍ່ມີບາດແຜ ເຖິງເຂົາຈະເອົາຝ່າມືນັ້ນນະ ໃສ່ຢາພິດໄປ ຢາພິດກໍຍ່ອມບໍ່ຊຶມຊາບເຂົ້າໄປໃນຮ່າງກາຍເຂົາໄດ້ ເພາະຝ່າມືເຂົາບໍ່ມີບາດແຜ. ฉัນໃດກໍฉัນນັ້ນ ເພິ່ນວ່າ ຫາກວ່າບຸກຄົນບໍ່ໄດ້ເຮັດຊົ່ວ ກຳຊົ່ວຈະຕິດຕາມເຂົາໄປໄດ້ຈັ່ງໃດ? ເພາະວ່າຄົນລາວເຮົາກໍຕາມ ຄົນໄທກໍຕາມແຫຼະ ມັກຖາມເລື້ອຍໆວ່າ ອາຈານເຮັດແບບນີ້ເປັນບາບບໍ່? ອາຈານເຮັດແບບນັ້ນເປັນບາບບໍ່? ເຮົາບໍ່ຮູ້ບາບ ເຮົາບໍ່ຮູ້ບຸນ ດຽວນີ້ ອາໄສແຕ່ຄົນອື່ນວ່າເປັນບາບລະເປັນ ອາໄສຄົນອື່ນວ່າເປັນບຸນລະເປັນ ເຮົາບໍ່ຮູ້ບາບບຸນແທ້ ແມ່ນບໍ່ແມ່ໃຫຍ່? ເຄີຍໄດ້ຍິນບໍ່ ເຂົາເຈົ້າບອກວ່າ ຄັນໄປໃສ່ບາດແລ້ວມືແຕະບາດພະບາບ ເຄີຍໄດ້ຍິນບໍ່? ເຄີຍບໍ່? ຕົກລົງນີ້ບາບມັນຢູ່ບາດພະ ຫຼືບາບຢູ່ໃຈເຮົາ? ຮະ? ບາບຢູ່ໃຈເຮົາແມ່ນບໍ່? ເມື່ອບາບຢູ່ໃຈ ບຸນຢູ່ໃຈ ມັນບໍ່ໄດ້ຢູ່ທີ່ບາດພະ. ບາດພະນີ້ເພິ່ນໃຊ້ໄວ້ເຮັດຫຍັງ? ໃສ່ເຂົ້າກິນ ຄ້າຍໆຖ້ວຍແມ່ອອກນີ້ແຫຼະ. ຄັນພວກແມ່ອອກກໍຄືຖ້ວຍບ່ວງແມ່ອອກນັ້ນແຫຼະ. ເອົາໄວ້ເຮັດຫຍັງ? ໄວ້ໃສ່ອາຫານ. ເຄີຍໄດ້ຍິນຄຳວ່າບິນທະບາດບໍ່? ບິນທະບາດ ພາສາບ້ານເຮົາອ່ານວ່າບິນທະບາດ ພາສາບາລີບິນດາບາດ ບິນດາປາຕະ ແປວ່າ ກ້ອນເຂົ້າຕົກລົງໄປ. ກ້ອນເຂົ້າຕົກລົງໄປບ່ອນໃດ ບ່ອນນັ້ນເອີ້ນວ່າບິນທະບາດ. ອາຫານນັ້ນມັນຕົກລົງໄປໃສ່ບ່ອນໃດ ກໍນັ້ນແຫຼະເອີ້ນວ່າບາດ ເຮົາເອີ້ນວ່າບາດ ບາດ ນະ. ບິນທະບາດກໍຄືບ່ອນທີ່ກ້ອນເຂົ້າມັນຕົກລົງໄປ. ເອົາໄວ້ເຮັດຫຍັງ? ບໍ່ໄດ້ເອົາໄວ້ເທິງຫົວລະຕົບບູຊາ ບໍ່ແມ່ນໃສ່ໃນບາດນີ້ນະ. ເອົາໄວ້ໃສ່ອາຫານ ໃສ່ນ້ຳສັນຂອງພະ. ສະນັ້ນ ບາບເລີຍບໍ່ໄດ້ຢູ່ບາດ ບຸນເລີຍບໍ່ໄດ້ຢູ່ບາດ ມັນຢູ່ໃຈ. ບາງຄົນເວົ້າໃຫ້ ໃສ່ບາດແລ້ວຢ່າໄປຖືກບາດພະເດີ ບາບເດີສູເດີ. ເດັກນ້ອຍນີ້ ໂອ້ຍ ໄປຖືກບາດລະ ນອນບໍ່ຫຼັບສາມມື້. ອາດຕະມາເຄີຍມີຍາດໂຍມຖາມເດ້ ຕິດຕໍ່ມາຖາມ ອາຈານ ຂ້ານ້ອຍລະນອນບໍ່ຫຼັບວ່າຊັ້ນ ສາມມື້ລະ ເປັນຫຍັງແມ່ອອກ? ຂ້ານ້ອຍໄປໃສ່ບາດລະວ່າມືໄປຖືກບາດພະ ຂ້ານ້ອຍບາບແຮງບໍ່ ຂ້ານ້ອຍນອນບໍ່ຫຼັບສາມມື້ແລ້ວວ່າຊັ້ນ. ກໍເລີຍເວົ້າໃຫ້ແມ່ອອກຟັງ ແມ່ອອກ ບາບມັນບໍ່ໄດ້ຢູ່ບາດພະ. ຄັນບາບຢູ່ບາດພະລະໃຫ້ເພິ່ນເອົາໄປຖິ້ມຊະ ບາດນະໃສ່ແນວອື່ນ. ບາບມັນຊິໄປຖືກແມ່ອອກເນາະ. ກໍເລີຍເວົ້າໃຫ້ຟັງຫັ້ນນະວ່າ ບາບມັນຢູ່ທີ່ເຈດຕະນາຂອງເຮົາ. ຄັນເຈົ້າເຈດຕະນາບໍ່ດີ ຈະຖືກບາດຫຼືບໍ່ຖືກບາດ ບາບ. ເອົາ ສົມມຸດຕອນນີ້ ແມ່ອອກເລຢາກຮ້າຍອາດຕະມາ ບຸນຫຼືບາບ? ບາບ. ບໍ່ຕ້ອງຈັບບາດເລີຍກໍບາບແລ້ວເນາະ ບໍ່ຕ້ອງຖືກຕ້ອງບາດເລີຍແມ່ນບໍ່? ນີ້ແຫຼະບາບແລ້ວ. ມັນຈຶ່ງບໍ່ກ່ຽວກັບບາດພະ. ຄັນຕັ້ງໃຈເອົາອາຫານໃສ່ໄປໃນບາດ ເອົາເຂົ້າໜົມ ເອົາເຂົ້າຕົ້ມ ເອົາເຂົ້າໃສ່ບາດ ໃຈມັນດີດີ ມັນຊິບາບແນວໃດກໍດຽວນີ້? ແມ່ນຫຼືບໍ່ແມ່ນນີ້ນະ? ນັ້ນແຫຼະ ກໍຈັ່ງວ່າພວກເຮົາບໍ່ເຂົ້າໃຈບາບ ບໍ່ເຂົ້າໃຈບຸນ. ເມື່ອບໍ່ເຂົ້າໃຈບາບ ບໍ່ເຂົ້າໃຈບຸນ ກໍເລີຍວ່າເວົ້າຕາມໝູ່ຊື່ໆວ່າ ອັນນີ້ເປັນບາບກໍບາບຕາມເຂົາ ອັນນີ້ເປັນບຸນກໍບຸນຕາມເຂົາ. ເຮົາກໍເລີຍຕ້ອງມາທຳຄວາມເຂົ້າໃຈມັນ. ເພິ່ນເລີຍບອກວ່າ ນັດຖິປາປັງອະກຸບພະໂຕ ບາບນີ້ນະ ຍ່ອມບໍ່ມີສຳລັບຜູ້ບໍ່ໄດ້ເຮັດ ຄືບໍ່ໄດ້ມີຄວາມຈົງໃຈທີ່ບໍ່ດີ ມັນຈະບາບໄດ້ຈັ່ງໃດ? ເໝືອນກັບມືມັນບໍ່ເປັນບາດເປັນແຜອີ່ຫຍັງ ແມ້ແຕ່ເອົາຢາພິດມາຕົກໃສ່ ມັນກໍບໍ່ເປັນ. ຢ່າງເຊັ່ນ ແມ່ອອກເລໄປນຳໝູ່ ໝູ່ກໍໄປຂ້າເປັດຂ້າໄກ່ໄປ ແມ່ອອກເລກໍບໍ່ໄດ້ຄິດວ່າຈະໃຫ້ມັນຕາຍ ບໍ່ຢາກໃຫ້ມັນຕາຍດອກ ແລ້ວກໍບໍ່ໄດ້ຄິດວ່າຈະຂ້ານຳໝູ່ດອກ. ຖາມວ່າແມ່ອອກເລເປັນບາບນຳໝູ່ບໍ່ລະ? ບໍ່ ເອົາໄປນຳກັນເດ້ ໄປນຳກັນກໍບໍ່ໄດ້ແມ່ນບາບ ເພາະວ່າຂ້ອຍບໍ່ໄດ້ມີຄວາມຈົງໃຈຢາກໃຫ້ມັນຕາຍແຕ່ປະການໃດ ຈັ່ງຊີ້ ແບບນີ້ເນາະ. ສະນັ້ນ ພຸດທະສາສະໜານີ້ນະ ເພິ່ນສອນເຫດສອນຜົນ ສອນເຫດສອນຜົນ ມີເຫດຈຶ່ງມີຜົນ. ບຸກຄົນສ້າງເຫດອັນໃດໄດ້ຮັບຜົນອັນນັ້ນ. ພວກເຮົາພຸດທະສາສະນິກະຊົນກໍເລີຍຕ້ອງພະຍາຍາມພາກັນສຶກສາ ສຶກສາຄຳສອນ. ຄັນບໍ່ສຶກສາຄຳສອນ ເຮົາກໍບໍ່ເຂົ້າໃຈຄຳສອນໄດ້ ບໍ່ສາມາດເຂົ້າໃຈໄດ້. ນັ່ງຢູ່ນີ້ນີ້ ມີຄົນທີ່ບໍ່ຖືພຸດບໍ່? ມີບໍ່ຄົນທີ່ບໍ່ຖືພຸດ? ບໍ່ມີແມ່ນບໍ່? ພວກເຮົານີ້ຖືພຸດທະສາສະໜາກັນໝົດແມ່ນບໍ່? ພຸດທະສາສະໜາແມ່ນຫຍັງ? ເອົາ ແມ່ອອກທາງຫຼັງຫັ້ນແຫຼະ ແມ່ອອກປະເຄນນ້ຳຫວານອາຈານເມື່ອກີ້ນີ້. ພຸດທະສາສະໜານີ້ແມ່ນຫຍັງ? ເມື່ອເຮົາບອກວ່າເຮົາຖືພຸດທະສາສະໜາ ນີ້ ອັນນີ້ຕ້ອງທຳຄວາມເຂົ້າໃຈເດ້. ມັນມີສອງສັບ ພຸດທະກັບສາສະໜາ. ເຮົາເລີຍເອີ້ນວ່າສາສະໜາ ແຕ່ວ່າພາສາບາລີສາສະໜາ ແປວ່າຄຳສັ່ງສອນ. ສາສະໜາແປວ່າຄຳສັ່ງສອນ. ພຸດທະຄືພະສຳມາສຳພຸດທະເຈົ້າ ຜູ້ຮູ້. ຄຳສັ່ງສອນຂອງຜູ້ຮູ້ອັນໃດ ອັນນັ້ນເອີ້ນວ່າພຸດທະສາສະໜາ. ເມື່ອເຮົານັບຖືພຸດທະສາສະໜາ ເຮົາກໍຕ້ອງນັບຖືຄຳເວົ້າຄຳສັ່ງສອນຂອງພະພຸດທະເຈົ້າ, ບໍ່ເອົາຂອງຄົນອື່ນມາປົນ. ດຽວນີ້ພວກເຮົາປົນກັນໄປເບິດເນາະ, ຈັກພາມ ຈັກຜີ ຈັກຄຣິດ ຈັກອັນຫຍັງໄປລະ ຫຼາຍອັນຫຼາຍແນວແຫຼະ. ອາດຕະມານີ້ເວົ້າພື້ນສູ່ຟັງເນາະ, ອາດຕະມາຍ່າງຈາລິກທຸດົງຊ່ວງປີກ່ອນ ກໍຍ່າງລົງໄປແຕ່ວຽງຈັນພີ້ແຫຼະ ໄປຮອດແຖວບໍລິຄຳໄຊແຖວພຸ້ນ ມີເດັກນ້ອຍອາຍຸ 11 12 ປີ 13 ປີ ເດັກນ້ອຍ ມ.ຕົ້ນຫັ້ນນະ ເພິ່ນກໍພາກັນເອົານ້ຳມາຖວາຍພະ ດີໃຈວ່າພະເດີນທຸດົງມາ ມາກາບວັບໆຢູ່ ເອົາເງິນມາໃຫ້ ກໍເລີຍວ່າ ອາດຕະມາບໍ່ເອົາເງິນເດີ ອາຈານ ບໍ່ແມ່ນອາຈານ ຫຼວງພໍ່ເຂົາເອີ້ນ ເປັນຕາໄປແຍງແວ່ນຂຶ້ນ ຍັງໄດ້ເອີ້ນຫຼວງພໍ່ລະ ຫຼວງພໍ່ ມີຝ້າຍຜູກແຂນບໍ່? ອາດຕະມາກໍເລີຍວ່າ ໂອ້ຍ ອາຈານບໍ່ໄດ້ເອົາມານະ ຫຼວງພໍ່ບໍ່ໄດ້ເອົາມານຳເດີ ກໍເລີຍ ຫຼວງພໍ່ບໍ່ໄດ້ເອົາມານຳ ກໍລຸ້ນພໍ່ເຂົາພຸ້ນແຫຼະໄປ ກໍຕົມເຂົາເອີ້ນຫຼວງພໍ່ນັ້ນແຫຼະ. ແຕ່ວ່າມາຄິດເບິ່ງແລ້ວ ພວກເຮົາບໍ່ເຂົ້າໃຈພຸດທະສາສະໜາ ເພາະວ່າສິ່ງເຫຼົ່ານີ້ນີ້ນະ ເປັນສິ່ງທີ່ແປກປອມ. ເຂົ້າໃຈຄຳວ່າແປກປອມບໍ່ພໍ່ໃຫຍ່? ພວກພໍ່ໃຫຍ່ເຄີຍເຫັນຕົ້ນໝາກມີ້ບໍ່? ຕົ້ນໝາກມີ້ນີ້ນະ ມີພາກ ເຮົາຮູ້ຈັກພາກເນາະ ກາຟາກຫັ້ນນະ ພໍກາຟາກ ພວກນົກພວກກາມາຂີ້ໃສ່ ຂໍອະໄພ ອາດເປັນຄຳເວົ້າທີ່ຫຍາບໜ້ອຍໜຶ່ງ ພວກນົກພວກກາໄປກິນໝາກໄຮແລ້ວກໍມາຂີ້ໃສ່ເນາະ ມັນກໍເລີ່ມກືນກິນຕົ້ນໄຮ ຕົ້ນໝາກມີ້ໄປ ກິນ ກືນໄປ ກືນ ສຸດທ້າຍໝົດຕົ້ນໝາກມີ້. ອັນນີ້ຄືກັນ ສາສະໜາພຸດແທ້ໆ ຄືຄຳສັ່ງສອນໃຫ້ລະຊົ່ວໃຫ້ເຮັດດີ ໃຫ້ບໍ່ຕ້ອງເພິ່ງພາຜູ້ໃດ ຕ້ອງເພິ່ງຕົວເອງ ອັດຕາຫິ ອັດຕະໂນ ນາໂຖ ຕົນເປັນທີ່ເພິ່ງຂອງຕົນ. ໂກຫິນາໂຖປະໂລສິຍາ ບຸກຄົນອື່ນໃຜຊິເປັນທີ່ເພິ່ງຂອງເຮົາໄດ້? ອັດຕະນາຫິສຸທັນເຕນະ ນາຖັງລະພະຕິທຸນລະພັງ ເມື່ອຕົນເອງຝຶກຝົນຕົນເອງດີແລ້ວ ຍ່ອມໄດ້ທີ່ເພິ່ງທີ່ຫາໄດ້ຍາກ. ເຈົ້າບໍ່ເຂັ້ມແຂງ ເຈົ້າເລີຍຕ້ອງໄປຂໍຝ້າຍຜູກແຂນຈາກຄົນອື່ນ. ເຈົ້າບໍ່ເຂັ້ມແຂງ. ຄັນເຈົ້າເຂັ້ມແຂງພໍ ເຈົ້າເຂົ້າໃຈຄວາມຈິງພໍ ເຈົ້າບໍ່ຕ້ອງເພິ່ງອີ່ຫຍັງ ແມ່ນບໍ່? ເຈົ້າຕ້ອງການໃຫ້ພະຍານາກ ພະຍາຄຸດ ພະຍາແຖນຊ່ອຍເຈົ້າ ເຈົ້າບໍ່ເຂັ້ມແຂງ. ຈິດໃຈເຈົ້າບໍ່ເຂັ້ມແຂງ ເຈົ້າເລີຍຕ້ອງອາໄສຜູ້ອື່ນມາເປັນທີ່ເພິ່ງ. ພຸດທະສາສະໜາຈຶ່ງສອນໃຫ້ຕົວເອງຝຶກໃຈໃຫ້ເຂັ້ມແຂງ, ຝຶກໃຈໃຫ້ເຂັ້ມແຂງ ໃຫ້ເຂົ້າໃຈຄວາມຈິງ ແລະ ບໍ່ຕ້ອງເອົາຜູ້ໃດມາເປັນທີ່ເພິ່ງ. ແຕ່ບໍ່ໄດ້ໝາຍຄວາມວ່າເຂົາເປັນທີ່ເພິ່ງຂອງເຮົາບໍ່ໄດ້, ບໍ່ແມ່ນຈັ່ງຊັ້ນເລີຍ. ໝາຍຄວາມວ່ານີ້ນະ, ຄັນບຸນເຮົາບໍ່ສົ່ງຜົນ ໃຜກໍເປັນທີ່ເພິ່ງໃຫ້ເຮົາບໍ່ໄດ້. ຄັນບຸນເຮົາສົ່ງຜົນ, ອ້າວ, ຜູ້ອື່ນກໍຈັ່ງຄ່ອຍເປັນທີ່ເພິ່ງໃຫ້ເຮົາໄດ້. ພໍ່ແມ່ ອ້າຍເອື້ອຍນ້ອງ ມິດສະຫາຍ ລູກເຕົ້າ. ຄັນຄົນທີ່ບໍ່ມີບຸນ ລູກເຕົ້າເຂົາກໍຍັງຖິ້ມ. ຖືກບໍ່? ເຂົາບໍ່ຢູ່ນຳຊ້ຳ, ເຫັນບໍ່? ຄົນບາງຄົນ ລູກເກົ້າຄົນ 10 ຄົນ ນອນຢູ່ເຮືອນຜູ້ດຽວ ເປັນອຳມະພຶກອຳມະພາດ ກໍບໍ່ມີຜູ້ໃດມາເບິ່ງ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ອ້າວ ບຸນເຈົ້າບໍ່ດີນີ້ ແມ່ນບໍ່? ອະດີດຊາດເຈົ້ານີ້ ເຈົ້າເຄີຍເຮັດແນວບໍ່ດີມາ ນີ້ແຫຼະ ຜູ້ໃດກໍຊັງເຈົ້າ ບໍ່ຢາກດູແລເຈົ້າ ຍ້ອນເຈົ້າບໍ່ເຮັດຕົວເອງໃຫ້ເປັນທີ່ເພິ່ງນີ້ແຫຼະ. ສະນັ້ນ ພຸດທະສາສະໜາເດີ ສອນໃຫ້ເພິ່ງຕົວເອງເນາະ. ດຽວນີ້ຄວາມແປກປອມມັນເຂົ້າມາຫຼາຍໃນພຸດທະສາສະໜາ ຈົນເຮົາເຫັນດຸເຂົ້າ ເຫັນດຸເຂົ້າ ເຫັນດຸເຂົ້າ ເຮົາເລີຍເຫັນວ່ານີ້ເປັນເຄື່ອງໝາຍຂອງສາສະໜາ. ແທບຈະບໍ່ມີເລີຍວ່າຜູ້ໃດໄປວັດແລ້ວບໍ່ຂໍຝ້າຍຜູກແຂນຈາກຍາຄູ ແມ່ນບໍ່ ແມ່ອອກເລີຍວ່າ? ເກືອບທຸກຄົນເລີຍ ອາດຕະມາເຫັນນະ. ມີຝ້າຍຜູກແຂນບໍ່? ມີໂຕດີບໍ່ອາຈານ? ຝັນດີບໍ່ມື້ຄືນນີ້ນະ? ບາງຄົນຖາມແນວນີ້. ອາດຕະມາເຄີຍເວົ້າຫຍອກເຂົາເທື່ອໜຶ່ງ. ເຂົາຖາມ ອາຈານຝັນດີບໍ່? ບໍ່ມີຄວາມຝັນຈັກໜ້ອຍບໍ່? ກໍເລີຍເວົ້າກັບເຂົາວ່າ ພໍ່ອອກ ແມ່ອອກ ພວກເຈົ້າມັກແຕ່ຄວາມຝັນນະ ບໍ່ມັກຄວາມຈິງຫວາ? ໂອ້ຍ ຄັນສາມໂຕແດງໆແຮງຄັກພຸ້ນນະ ເຂົາເວົ້າຫັ້ນນະ. ສະແດງວ່າເຂົາບໍ່ເຂົ້າໃຈພຸດທະສາສະໜາແທ້. ເຫັນວ່າພະນີ້ເປັນຜູ້ວິເສດ, ຄັນບວດມາແລ້ວຕ້ອງບອກໃບ້ໃຫ້ຫວຍເປັນ, ຕ້ອງພິເສດກວ່າຄົນທີ່ບໍ່ໄດ້ບວດ. ສ່ຳຫັ້ນເອງເດ ຍ້ອນເຮົາບໍ່ພາກັນສຶກສາ. ສຳຄັນໃດ໋ ໄອ້ພວກເຮົານີ້ຄືກັນເດ້ເນາະ. ເຮົາບອກວ່າເຮົານັບຖືພຸດທະສາສະໜາ, ພວກເຮົາກໍເລີຍຕ້ອງເຂົ້າໃຈວ່າອັນໃດຄືພຸດທະສາສະໜາ. ນີ້ ແມ່ອອກຫຍັງເກາະເມື່ອກີ້ນີ້? ແມ່ອອກປຸຍປະ? ເລີ່ມເຂົ້າໃຈແລ້ວເນາະ. ສາສະໜາແປວ່າ ຄຳສັ່ງສອນ, ຄຳສັ່ງສອນຂອງພຸດທະ ເອີ້ນວ່າພຸດທະສາສະໜາ. ແລ້ວພຸດທະສາສະໜາສັ່ງສອນຫຍັງ? ສັ່ງສອນທຳມະ. ທຳມະມີຫຼາຍໝວດ: ທານ, ສີນ, ພາວະນາ, ຂໍ້ປະພຶດປະຕິບັດລະຫວ່າງການຢູ່ຮ່ວມກັນໃນສັງຄົມ. ພະອົງສອນໝົດ. ເຮົາກໍເລີຍຕ້ອງເອົາໃຈເຂົ້າໄປສຶກສາເດ້. ເຮົາເວົ້າຕະຫຼອດວ່າ ພຸດທັງສະລະນັງຄັດສາມິ, ທຳມັງສະລະນັງຄັດສາມິ, ສັງຄັງສະລະນັງຄັດສາມິ. ມື້ກີ້ອາຈານກໍພາເວົ້າ. ເອີ້ນວ່າຫຍັງມື້ກີ້ນີ້? ເຮົາເອີ້ນວ່າຫຍັງ ອັນພຸດທັງສະລະນັງຄັດສາມິນີ້? ຮະ? ແປວ່າຈັ່ງໃດ? ຂ້າພະເຈົ້າເຖິງເຊິ່ງພະພຸດທະເຈົ້າວ່າເປັນທີ່ລະລຶກ, ວ່າເປັນທີ່ເພິ່ງ, ວ່າເປັນທີ່ກຳຈັດໄພໄດ້ຈິງ. ນະ ເພິ່ນເອີ້ນວ່າໄຕສະລະນະຄົມ ແມ່ນບໍ່? ໄຕສະລະນະຄົມມາຈາກສາມສັບ. ໄຕມາຈາກຄຳວ່າຕິ ຫຼື ເຕ ແປວ່າສາມ. ມີການແປງມາເປັນພາສາສັນສະກິດ ເປັນພາສາກຳປູເຈຍ ໄຕຣ ເຂົາວ່າ. ເຮົາກໍເລີຍເອີ້ນໄຕຣໄປຕາມເຂົາເລີຍເນາະ. ມາຈາກຄຳວ່າຕິ ແປວ່າສາມ, ສະລະນະ ແປວ່າທີ່ເພິ່ງ ຫຼື ທີ່ລະລຶກ, ຄະມະນະ ເຮົາອ່ານພາສາບ້ານເຮົາວ່າຄົມ, ພາສາບາລີວ່າຄະມະນະ ແປວ່າການເຖິງ, ການເຖິງວ່າເປັນສະລະນະ ເອີ້ນວ່າສະລະນະຄົມ. ການເຂົ້າເຖິງວ່າສິ່ງໃດເປັນສະລະນະ, ເຮົາເລີຍໃຊ້ຄຳວ່າຕິ ນັ້ນກໍແປວ່າໄຕນັ້ນນະ, ເອີ້ນວ່າສາມ. ຂ້ອຍເຖິງສາມຢ່າງນີ້, ຂ້ອຍເຂົ້າເຖິງສາມຢ່າງ. ເຂົ້າເຖິງແບບໃດ? ເຂົ້າເຖິງສາມຢ່າງນີ້, ເຂົ້າໄປລະລຶກຢູ່ວ່າ ພະພຸດທະເຈົ້າມີຄຸນແບບນີ້ ແລະ ແບບນີ້, ເປັນພະອະລະຫັນ ປາສະຈາກກິເລດເຄື່ອງມົວໝອງ, ເປັນຜູ້ຕັດສະຮູ້ຊອບດ້ວຍພະອົງເອງ, ຮູ້ຈິງເຫັນຈິງ, ແນະນຳແຕ່ທາງທີ່ຖືກຕ້ອງເທົ່ານັ້ນ. ຈັ່ງຊີ້ເປັນຕົ້ນ ເອີ້ນວ່າເຖິງພະພຸດທະເຈົ້າເປັນສະລະນະ. ແມ້ພະທຳທີ່ພະອົງສະແດງແລ້ວນັ້ນ ກໍເປັນທຳເຄື່ອງອອກຈາກທຸກ, ບຳບັດຄວາມກະວົນກະວາຍໃຈ, ບຳບັດທຸກໃຈໄດ້. ໂລກນີ້ມີສອງຢ່າງເດີແມ່ໃຫຍ່ເດີ, ໂລກກາຍ ແລະ ໂລກໃຈ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ໂລກມີສອງຢ່າງ, ໜຶ່ງ ໂລກກາຍ, ສອງ ໂລກໃຈ. ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ ອາດຈະປະຕິຍານຕົນເອງໄດ້ວ່າ ຂ້ອຍບໍ່ເປັນພະຍາດບາດເຍົາເລີຍ, ບໍ່ມີໂລກເລີຍ, ຕະຫຼອດ 10 ປີແດ່ 20 ປີແດ່ 30 45 ປີ ຫຼື ຕະຫຼອດ 100 ປີແດ່, ໂລກກາຍນີ້ນະ. ແຕ່ບຸກຄົນຈະມາປະຕິຍານວ່າ ຂ້ອຍບໍ່ມີໂລກໃຈເລີຍ ແມ້ຊົ່ວຂະນະໜຶ່ງ, ເປັນເລື່ອງທີ່ເປັນໄປໄດ້ຍາກ, ເວັ້ນແຕ່ພະອະລະຫັນ. ແຕ່ພວກເຮົາດຽວກໍໂລກໃຈ, ດຽວກໍໂກດ, ດຽວກໍບໍ່ພໍໃຈ, ດຽວກໍມັກ, ດຽວກໍຍິນດີ, ດຽວກໍອິດສາ, ດຽວກໍຂີ້ຖີ່, ດຽວກໍຖືເນື້ອຖືໂຕ, ແມ່ນບໍ່? ດຽວກໍຈິດໃຈຫົດຫູ່ ທໍ້ຖອຍ ກຽດຄ້ານ. ມັນເປັນແບບນີ້ຢູ່ຕະຫຼອດ, ໂລກໃຈຈຶ່ງຄອບງຳພວກເຮົາຢູ່ຕະຫຼອດ. ທຳມະຄຳສອນຂອງພະພຸດທະເຈົ້າຈຶ່ງມາບຳບັດໂລກໃຈ. ໂລກກາຍບາງຢ່າງເກີດຈາກໃຈ. ມະເຮັງເນາະ, ມະເຮັງນີ້ເກີດຈາກອາຫານກໍມີ ແມ່ນບໍ່? ເກີດຈາກຈິດຄິດບໍ່ດີກໍມີ. ບາງຄົນນີ້ ໂອ້ຍ ຄິດນຳລູກນຳຜົວບໍ, ຄິດນຳທຸລະກິດການງານບໍ, ຄິດຫຼາຍໆ ມະເຮັງ. ມະເຮັງກິນຊ້ຳ ໂລກໃຈຕົວນີ້. ຄັນໃຈດີນີ້ນະ ໂລກມັນກໍເກີດໄດ້ຍາກ, ແຕ່ບໍ່ໄດ້ໝາຍຄວາມວ່າເກີດບໍ່ໄດ້ເດ້. ບາງຄົນນີ້ໃຈດີຢູ່ ແຕ່ວ່າກຳເກົ່າມັນສົ່ງຜົນ, ມັນກໍເລີຍເປັນເຫດໃຫ້ມີໂລກໄພຄືກັນເນາະ. ທຳມະຈຶ່ງບຳບັດໂລກໃຈໂດຍຕົງ ຄືກິເລດ. ຄົນເຮົາທຸກຍ້ອນຫຍັງຊຸມື້ນີ້? ມີສອງຢ່າງ, ໜຶ່ງ ທຸກຍ້ອນບໍ່ມີ, ສອງ ທຸກຍ້ອນບໍ່ພໍ. ໄອ້ທຸກຍ້ອນບໍ່ມີນີ້ນະ ເມື່ອມັນມີແລ້ວຍັງພໍບຳບັດມັນໄດ້, ແຕ່ທຸກຍ້ອນບໍ່ພໍນີ້ນະ ບຳບັດບໍ່ເຕັມຈັກເທື່ອ, ຫາແນວມາບຳບັດບໍ່ໄດ້ເນາະ. ສະນັ້ນ ທຳມະຄຳສອນຈຶ່ງມາບຳບັດໂລກໃຈ. ເນຍ ເຮົາເຂົ້າເຖິງພະທຳຕ້ອງແບບນີ້ເດ້. ຕ້ອງຮູ້ວ່າທຳນີ້ແຫຼະເປັນເຄື່ອງບຳບັດທຸກໃຫ້ເຮົາ. ແລະພະສົງເດລະ ເຂົ້າເຖິງພະສົງແບບໃດ? ພະສົງປະຕິບັດດີ, ປະຕິບັດຊອບ, ປະຕິບັດຕົງ, ປະຕິບັດເພື່ອຮູ້ແຈ້ງ, ປະຕິບັດສົມຄວນ, ປະຕິບັດອອກຈາກທຸກ. ຜູ້ໃດກໍຕາມໄດ້ຖວາຍທານເຈາະຈົງພະສົງ, ອານິສົງຍ່ອມມາກມາຍມະຫາສານ. ອັນນີ້ຄືການເຂົ້າເຖິງພະສົງ. ບໍ່ແມ່ນແຄ່ເວົ້າເດ້. ເມື່ອກີ້ນີ້ເຮົາເວົ້າລ້າໆເນາະ, ເຮົາເວົ້າ ແຕ່ບໍ່ຮູ້ເຮົາຄິດນຳບໍ່. ຂ້າພະເຈົ້າຂໍເຖິງພະພຸດທະເຈົ້າວ່າເປັນສະລະນະ, ຂໍເຖິງພະທຳວ່າເປັນສະລະນະ, ຂໍເຖິງພະສົງວ່າເປັນສະລະນະ. ບໍ່ຮູ້ວ່າໄດ້ລະລຶກເຖິງຄຸນຂອງເພິ່ນແທ້ບໍ່? ຜູ້ໃດລະຜູ້ເອີ້ນວ່າເຖິງພະພຸດ ພະທຳ ພະສົງເປັນສະລະນະ? ຜູ້ມີຈິດດວງທີ່ປະກອບດ້ວຍສະຕິ ແລະ ສັດທາທີ່ເປັນໄປໃນຄຸນຂອງພະພຸດ ພະທຳ ພະສົງ ຈຶ່ງເອີ້ນວ່າຜູ້ເຂົ້າເຖິງໄຕສະລະນະຄົມ. ບໍ່ແມ່ນແຄ່ເວົ້າ. ຄັນເວົ້າກໍເໝືອນກັບນົກແກ້ວ, ແກ້ວເອີຍ ກິນເຂົ້າກັບຫຍັງ? ກິນກັບກ້ວຍ ມັນວ່າ. ແທ້ທີ່ຈິງກິນໝາກຕາກົບ ແມ່ນບໍ່? ມັນເວົ້າໄດ້ຊື່ໆ. ພວກເຮົາຄືກັນແຫຼະ, ຂໍເຖິງພະພຸດທະເຈົ້າວ່າເປັນສະລະນະ ເພິ່ນວ່າ. ມາພີ້ກ່ອນ ເພິ່ນວ່າ. ອັນໝູ່ຍ່າງກາຍ ມາພີ້ກ່ອນ, ຢ່າຟ້າວໄປຫ່ວງເຂົານີ້ນະ. ເຈົ້າຊິເຖິງພະພຸດທະເຈົ້າເປັນສະລະນະ, ເຈົ້າຕ້ອງເອົາເຈົ້ານີ້ກ່ອນ. ໃຫ້ເຮົານີ້ພ້ອມທີ່ຈະວອກແວກອອກໄປທາງນີ້ທາງນັ້ນຢູ່ເລື້ອຍ ແມ່ນບໍ່? ໃຈຂອງພວກເຮົາເລີຍບໍ່ຊື່ວ່າລະລຶກແທ້. ບໍ່ຊື່ວ່າລະລຶກແທ້. ຫາກຜູ້ໃດກໍຕາມເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ, ພະພຸດທະເຈົ້າເອີ້ນວ່າອຸບາສົກ ອຸບາສິກາ. ເຄີຍມີພະລາຊາພະອົງໜຶ່ງ ເຂົ້າໄປເຝົ້າພະພຸດທະເຈົ້າ, ໄປຖາມພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ບຸກຄົນເຊັ່ນໃດຊື່ວ່າອຸບາສົກ? ອັນນີ້ປິດໃຫ້ອາຈານກໍໄດ້, ອາຈານແພ້ແອ ແພ້ພັດລົມ. ຕໍ່ເນາະ, ພະລາຊານີ້ໄປຖາມພະພຸດທະເຈົ້າ ຕັນດັງລົດ. ຖາມວ່າແມ່ນຜູ້ໃດຊື່ວ່າອຸບາສົກ? ພາສາບາລີວ່າອຸປາສະກະ. ອຸປາສະກະແປວ່າຜູ້ເຂົ້າໄປໃກ້ ເຂົ້າໄປໃກ້ຫຍັງ? ເຂົ້າໄປໃກ້ພະລັດຕະນະໄຕ ເຂົ້າໄປໃກ້ພະພຸດ ພະທຳ ພະສົງ. ເຂົ້າໄປໃກ້ແບບໃດ? ໄປນອນຢູ່ວັດຫັ້ນເລີຍບໍ? ບໍ່ແມ່ນ. ຮູ້ຄຸນ ຜູ້ໃດຮູ້ຄຸນຂອງພະພຸດທະເຈົ້າ ເອີ້ນວ່າຢູ່ໃກ້ພະພຸດທະເຈົ້າ. ພະພຸດທະເຈົ້າເຄີຍເວົ້າກັບພະອົງໜຶ່ງເດ້ ບຸກຄົນໃດກໍຕາມ ຈ່ອງຜ້າສັງຄາຕິຕະຖາຄົດໄປຢູ່ ແຕ່ບໍ່ຮູ້ບໍ່ເຫັນທຳ ບໍ່ຮູ້ຄຸນຂອງພະອົງຫັ້ນນະ ບໍ່ເອີ້ນວ່າຜູ້ເຫັນພະອົງ. ແຕ່ບຸກຄົນໃດກໍຕາມ ຮູ້ທຳມະ ເຂົ້າໃຈທຳມະ ເຫັນຄຸນຂອງພະພຸດ ພະທຳ ພະສົງ ເອີ້ນວ່າຜູ້ເຂົ້າໃກ້ພະພຸດທະເຈົ້າ ຜູ້ຢູ່ໃກ້. ສະນັ້ນ ຜູ້ທີ່ຮູ້ຄຸນພະພຸດທະເຈົ້າໃດ ຈະເອີ້ນວ່າອຸບາສົກ. ພະພຸດທະເຈົ້າມີຄຸນແນວໃດ ເຮົາຕ້ອງໄປສຶກສາມານີ້ເນາະ. ຜູ້ຮູ້ຄຸນຂອງພະທຳ ຮູ້ຄຸນຂອງພະສົງ ເອີ້ນວ່າອຸບາສົກ ແປວ່າຜູ້ຊາຍຜູ້ເຂົ້າໄປໃກ້. ອຸບາສິກາ ພາສາບາລີວ່າອຸປາສິກາ ແປວ່າຍິງຜູ້ເຂົ້າໄປນັ່ງໃກ້ພະລັດຕະນະໄຕ ກໍຄືກັນ ຜູ້ຍິງໃດຮູ້ຄຸນຂອງພະພຸດ ພະທຳ ພະສົງ ນັ້ນແຫຼະເອີ້ນວ່າຜູ້ເຂົ້າໃກ້ພະພຸດ ພະທຳ ພະສົງ. ພະອົງກໍເລີຍບອກ ຜູ້ທີ່ເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ ເອີ້ນວ່າອຸບາສົກ. ຄຳວ່າເຖິງບໍ່ແມ່ນແຄ່ເວົ້າ ຕ້ອງລະລຶກໄດ້ພ້ອມ. ລະລຶກເຖິງຄຸນຂອງພະພຸດທະເຈົ້າໄດ້ ພະທຳໄດ້ ພະສົງໄດ້. ລາວກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ ອຸບາສົກເຊັ່ນໃດຊື່ວ່າເປັນຜູ້ມີສິນ? ສິນແມ່ນຫຍັງບັດນີ້? ແມ່ອອກປຸຍເນາະ. ສິນແມ່ນຫຍັງສິນ? ຈັ່ງວ່າເດີ ບໍ່ແມ່ນລາວຢູ່ວັດເພິ່ນບໍ່ຕູ້ສິນຫັ້ນນະ ຊິວ່າເນາະ. ບາງທີກະ ເຮົາວ່າຢູ່ເຮົາຖືສິນ ໄປຖືສິນນຳກັນເດີ ເພິ່ນຖ່າຍລົງເຟສບຸກຫັ້ນນະ. ແຕ່ບໍ່ຮູ້ວ່າຮູ້ສິນຫຼືບໍ່ ຜູ້ຖ່າຍລົງເຟສຫັ້ນກໍໄດ້. ຕ້ອງເຂົ້າໃຈພໍສົມຄວນເດ້ເນາະ ແມ່ນບໍ່? ໄປອອກຢູ່ຫຼັງເພິ່ນໝູ່ຫັ້ນ ອີງຝາຢູ່ຫັ້ນ. ເປັນຈັ່ງໃດໂຕສິນນີ້ນະ? ຈ່ອຍບໍ່ ຫຼືຕຸ້ຍ ຫຼືຫຸ່ນດີໆ? ສິນບໍ່ມີໂຕ. ເຮົາເວົ້າຈັ່ງໃດມື້ກີ້ນີ້? ຫາພວກໂຍມພໍ່ໂຍມແມ່ເພິ່ນເວົ້າມື້ກີ້ນີ້ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ຂ້າພະເຈົ້າຂໍສະມາທານ ແປວ່າຖືເອົາ ເຊິ່ງສິກຂາບົດທີ່ເວັ້ນຂາດຈາກການເຮັດຊີວິດສັດອື່ນໃຫ້ຕົກລ່ວງ. ສິນຈຶ່ງໝາຍເຖິງຄວາມຕັ້ງໃຈທີ່ຈະບໍ່ເຮັດ ບໍ່ເຮັດຫຍັງ? ບໍ່ເຮັດການຂ້າເປັນຕົ້ນ ເອີ້ນວ່າຄວາມຕັ້ງໃຈທີ່ຈະເວັ້ນ. ມີບໍ່ມື້ກີ້ ມີຄວາມຕັ້ງໃຈຈະເວັ້ນບໍ່ ຫຼືເວົ້າຊື່ໆ? ຄັນຫາກເຮົາເວົ້າຊື່ໆ ເຮົາບໍ່ມີຄວາມຕັ້ງໃຈຈະເວັ້ນ ບໍ່ຊື່ວ່າມີສິນ. ເວົ້າມື້ລະ 10 ຮອບກໍບໍ່ຊື່ວ່າມີສິນເນາະ. ສະນັ້ນເດີ ສະມາທານສິນກໍຄືຕັ້ງໃຈຈະເວັ້ນ. ເວັ້ນຈາກຫຍັງ? ຄັນສິນຂອງພວກແມ່ອອກກະຕັ້ງໃຈຈະເວັ້ນຈາກການຂ້າສັດ, ຈາກການລັກຊັບ, ຈາກການປະພຶດຜິດໃນກາມ, ຈາກການເວົ້າຕົວະ, ຈາກການດື່ມນ້ຳເມົາ ເອີ້ນວ່າສິນ. ມີຢູ່ບໍ່ມື້ກີ້ນີ້? ມີຜູ້ຄິດແບບນີ້ບໍ່? ລືມ ອາດຕະມາເພິ່ນກໍລືມຄິດ. ສະແດງວ່າແຄ່ເວົ້າຍັງບໍ່ມີສິນ. ຄັນບໍ່ເວົ້າເດ້ບັດນີ້ ມີສິນໄດ້ບໍ່? ບໍ່ເວົ້າກໍມີ ຄັນມີຄວາມຕັ້ງໃຈ. ເຖິງເຈົ້າເວົ້າບໍ່ເປັນເລີຍ ຈັກປານົງປານະນີ້ເວົ້າບໍ່ເປັນດອກ ຄິດໃນໃຈແຕ່ວ່າ ຂ້ອຍຈະບໍ່ຂ້າສັດ ຈະບໍ່ລັກຊັບ ຈະບໍ່ປະພຶດຜິດໃນກາມ ຂ້ອຍຈະບໍ່ຕົວະໃຜ ຂ້ອຍຈະບໍ່ດື່ມນ້ຳເມົາ ຊື່ວ່າເຂົາມີສິນ. ເປັນຫຍັງຈຶ່ງຕ້ອງໄປຂໍນຳພະລະສິນ? ມັນບໍ່ແມ່ນ ພະໃຫ້ສິນໂຍມບໍ່ໄດ້ ໂຍມຕ້ອງເຮັດສິນຂອງໂຍມເອງ. ແຕ່ພະເປັນຜູ້ນຳພາເວົ້າ ສຳລັບຄົນທີ່ຍັງບໍ່ຮູ້ ຫຼືເວົ້າບໍ່ເປັນຊື່ໆເນາະ ແລະກະແຄ່ເວົ້າບໍ່ຊື່ວ່າມີສິນ. ເຮົາລະບອກພະໃຫ້ສິນ ພະໃຫ້ສິນ ຄັນພະໃຫ້ສິນໄດ້ ແມ່ຕູ້ບໍ່ຕ້ອງເຮັດຫຍັງ ຖ້າຂໍສິນນຳພະແລ້ວກໍໄປສະຫວັນເລີຍ ແມ່ນບໍ່? ເຮົາຕ້ອງເຮັດເອງສິນນີ້ ເຮົາຕ້ອງເຮັດສິນຂອງເຮົາເອງ. ຕັ້ງໃຈເດີ ຕັ້ງໃຈມື້ລະໜ້ອຍກໍດີ. ມື້ນີ້ຂ້າພະເຈົ້າຈະບໍ່ດື່ມນ້ຳເມົາ. ຕອນແລງມາ ໂອ້ຍ ອົດບໍ່ໄດ້ແລ້ວ. ກໍຢ່າມັນ ມັນຍັງໄດ້ຕອນຊ່ວຍຢູ່ເນາະ ຍັງໄດ້ຕອນຊ່ວຍກໍດີໄດ໋. ອ້າວ ຕອນແລງພາດໄປແລ້ວ. ອ້າວ ຕອນເດິກມາ ຫຼືມື້ເຊົ້າມາກໍເອົາສະມາທານໃໝ່ ຂ້າພະເຈົ້າຈະງົດເວັ້ນ. ແບບນີ້ນະ ໄດ້ມື້ລະໜ້ອຍກໍດີ. ເຄີຍມີເດ້ ເຄີຍມີເລື່ອງລາວເກີດຂຶ້ນ ມີເທວະດາຕົນໜຶ່ງ ເອີ້ນວ່າເວມະນິກະເປດ. ເປັນເທວະດາທີ່ມີວິມານ ແຕ່ວ່າທຸກເໝືອນເພດ. ອະດີດຊາດລາວຫັ້ນນະ ລາວເຄີຍເປັນນາຍພານ. ລາວເຮັດຫຍັງນາຍພານ? ລ່າສັດ ໄປລ່າສັດ ໄປຍິງສັດ ໄປໄຖ່ແຮ້ວຫັ້ນແຫຼະເນາະ ລ້ຽງຊີບແບບນັ້ນເດ້. ຄັນບໍ່ເຮັດກໍບໍ່ໄດ້ຢູ່ບໍ່ໄດ້ກິນ ກໍໄດ້ເຮັດ ເອົາມາລ້ຽງຄອບລ້ຽງຄົວ ມາຂາຍເດ້. ມື້ໜຶ່ງໄປເຈີກັບພະ ພະເພິ່ນໄປປະຕິບັດທຳຢູ່ປ່າ ເພິ່ນກໍເລີຍ ໂອ້ຍ ເຮັດຈັ່ງໃດເນາະ ຊິຊ່ອຍພໍ່ອອກນີ້ໄດ້? ກໍເຂົ້າໄປຫາ ພໍ່ອອກ ເຈົ້າຮັກສາສິນໄດ້ຢູ່ບໍ່? ທ່ານອາຈານ ຂ້ານ້ອຍຊິຮັກສາສິນໄດ້ຈັ່ງໃດ? ຂ້ານ້ອຍຂ້າສັດຊຸມື້ຊຸມື້ຢູ່ນີ້ອາຈານເອີຍ ວ່າຊັ້ນ. ຕອນເຈົ້ານອນກາງຄືນເຈົ້າກໍຂ້າຫວາພໍ່ອອກ? ບໍ່ໄດ້ຂ້າຂ້ານ້ອຍ ຕອນນອນກາງຄືນນີ້ນະ. ອ້າວ ເຈົ້າຮັກສາສິນກາງຄືນກໍບໍ່ໄດ້ຫວາ? ຄັນເຈົ້າຮັກສາບໍ່ໄດ້ໝົດມື້ ເຈົ້າກໍຮັກສາກາງຄືນເອົາ. ໂດຍ ໄດ້ ຄັນເປັນແນວນັ້ນນະ ວ່າຊັ້ນ. ຕອນສວຍລາວກໍໄປລ່າສັດ ກາງຄືນມາລາວກໍມາຕັ້ງໃຈວ່າຈະບໍ່ຂ້າ. ເຮັດແບບນີ້ມາ ຈົນວ່າລາວເຖົ້າແກ່ແລະຕາຍ. ແຕ່ໃນຂະນະທີ່ຕາຍນະ ນຶກເຖິງຄວາມດີໄດ້ ໄປເກີດເປັນເທວະດາ. ປາກົດວ່າຕອນກາງເວັນນີ້ນະ ລາວຕ້ອງທຸກທໍລະມານ, ກາງຄືນລາວມີຄວາມສຸກ ສະເຫວີຍຜົນຂອງສິນທີ່ຕົວເອງຮັກສາ. ພໍໃກ້ຊິແຈ້ງມາ ໂອ້ຍ ໄຫ້ລະ ໃກ້ຊິແຈ້ງ ຕ້ອງຖືກລົງໂທດນະ ຕ້ອງໄດ້ຮັບທຸກ. ພໍຕົກຕອນແລງມາລາວກໍສະບາຍ, ໃກ້ຊິແຈ້ງມາລະໄຫ້ອີກແລ້ວ. ເປັນແບບນີ້ຢູ່ບໍ່ແມ່ນໜ້ອຍປີ, ບໍ່ແມ່ນ 100 ປີ, ບໍ່ແມ່ນ 1000 ປີ, ຫຼາຍແສນຫຼາຍລ້ານປີແມ່ນບໍ່? ໄຫວບໍ່ລະພວກເຮົາ? ຫຼືວ່າຈະຕ້ອງການໄໝ້ຢູ່ນະລົກຢ່າງດຽວເລີຍ? ຮະ? ບໍ່ຄັກແຫຼະເນາະ. ຄັນຊັ້ນສິນກໍຕ້ອງຮັກສາແດ່ນະ, ສິນຕ້ອງຮັກສາແດ່. ຄັນຮັກສາໄປໄດ້ຫຼາຍໆມື້ເລີຍກໍແຮ່ງດີ. ກໍບໍ່ວ່າຊິເອົາຊຸມື້ຂະໜາດນັ້ນ, ກໍດື່ມຊຸມື້ພຸ້ນວ່າ ພໍ່ແມ່ອອກກໍໄດ້. ຮະ? ໂອ້ ບຸນງານເທື່ອໜຶ່ງກໍຈັ່ງມີເທື່ອໜຶ່ງຕິບໍເນາະ. ກະມື້ທີ່ເຫຼືອກະສະມາທານສິນ ຫຼືບໍ່ໄດ້ແທ້ໆກະສະມາທານກາງຄືນ. ໂຕເອງມີສິນລະຕາຍຕອນກາງຄືນກໍຍັງພໍໄດ້ໄປສະຫວັນນະ. ຄັນຊັ້ນເນາະ ສິນຄືຫຍັງ? ການງົດເວັ້ນ ຫຼືຄວາມຕັ້ງໃຈຈະງົດເວັ້ນ. ຜູ້ໃດເອົາໃຫ້ເຮົາ? ເຮົາເຮັດເອງ. ນີ້ແຫຼະຈຶ່ງບອກວ່າຕົນເປັນທີ່ເພິ່ງຂອງຕົນ. ຕົນເອງຕ້ອງເຮັດຄວາມດີເອງ. ສະມາທານສິນເນາະ. ສິນທີ່ເຮົາສະມາທານດີແລ້ວກໍເປັນທີ່ເພິ່ງຂອງພວກເຮົາບັດນີ້ ເປັນທີ່ເພິ່ງຂອງພວກເຮົາ. ພະພຸດທະເຈົ້າກໍເລີຍຕອບລາວວ່າ ອຸບາສົກຜູ້ເວັ້ນຂາດຈາກການຂ້າສັດ, ເວັ້ນຂາດຈາກການລັກຊັບ, ເວັ້ນຂາດຈາກການປະພຶດຜິດໃນກາມ, ເວັ້ນຂາດຈາກການເວົ້າຕົວະ, ຈາກການດື່ມນ້ຳເມົາ, ຊື່ວ່າອຸບາສົກຜູ້ມີສິນ. ລາວກໍເລີຍຖາມຕໍ່ວ່າ ຂ້າແຕ່ພະອົງຜູ້ຈະເລີນ, ອຸບາສົກຜູ້ເຊັ່ນໃດຂ້ານ້ອຍ ຊື່ວ່າເຮັດປະໂຫຍດຕົນເອງ, ບໍ່ເຮັດປະໂຫຍດຄົນອື່ນ? ບາງຄົນນີ້ເຫັນແກ່ໂຕເດ້ເນາະ. ມີບໍ່ຢູ່ນີ້ຄົນເຫັນແກ່ໂຕ? ອາດຕະມາຍົກນິ້ວໃຫ້ເລີຍ, ອາດຕະມາກໍຜູ້ໜຶ່ງ ຢາກໄດ້ຄວາມສຸກ. ຜູ້ອື່ນທຸກກໍຢ່າເຖາະ, ຂ້ອຍຢາກໄດ້ຄວາມສຸກ ແມ່ນບໍ່? ຫຼາຍເທື່ອເຮົາເປັນແນວນັ້ນແມ່ນບໍ່? ພະພຸດທະເຈົ້າກໍເລີຍຕອບວ່າ ມະຫານາມະ, ອຸບາສົກຜູ້ມີສັດທາດ້ວຍຕົນເອງ ບໍ່ຂົນຂວາຍໃຫ້ໝູ່ມີສັດທານຳ. ອຸບາສົກຜູ້ມີສິນດ້ວຍຕົນເອງແລ້ວ ບໍ່ຂົນຂວາຍໃຫ້ໝູ່ມີສິນນຳ. ອຸບາສົກຜູ້ທີ່ຍິນດີໃນການໃຫ້ທານດ້ວຍຕົນເອງແລ້ວ ບໍ່ຂົນຂວາຍໃຫ້ໝູ່ໄດ້ໃຫ້ທານນຳ. ອຸບາສົກຜູ້ມີຄວາມປາດຖະໜາເຫັນຜູ້ມີສິນດ້ວຍຕົນເອງແລ້ວ ບໍ່ຂົນຂວາຍໃຫ້ຄົນອື່ນເຫັນຜູ້ມີສິນນຳ. ອຸບາສົກຜູ້ຍິນດີໃນການຟັງທຳດ້ວຍຕົນເອງແລ້ວ ບໍ່ຂົນຂວາຍໃຫ້ໝູ່ໄດ້ຟັງທຳນຳ. ອຸບາສົກຜູ້ທີ່ຊົງຈຳທຳມະດ້ວຍຕົນເອງແລ້ວ ບໍ່ຂົນຂວາຍໃຫ້ໝູ່ຊົງຈຳນຳ. ອຸບາສົກຜູ້ທີ່ພິຈາລະນາເນື້ອຄວາມຂອງທຳມະແລ້ວ ບໍ່ໃຫ້ໝູ່ພິຈາລະນານຳ ແລະ ອຸບາສົກຜູ້ທີ່ພິຈາລະນາເນື້ອຄວາມແຫ່ງທຳເຂົ້າໃຈແລ້ວນຳໄປປະພຶດປະຕິບັດໄດ້ ບໍ່ຂົນຂວາຍໃຫ້ໝູ່ເປັນເໝືອນກັນກັບຕົນ. ນີ້ແຫຼະມະຫານາມະ ຊື່ວ່າອຸບາສົກເຮັດແຕ່ປະໂຫຍດຕົນ ບໍ່ເຮັດປະໂຫຍດທ່ານ. ຜູ້ໃດຊິເປັນແນວໃດກໍຢ່າ, ຂ້ອຍມີສັດທາຂ້ອຍກໍພໍລະ. ດີບໍ່? ດີແລ້ວເດ້, ຖືວ່າດີແລ້ວເນາະ. ຕົວເອງມີສິນດີໆ ຜູ້ອື່ນບໍ່ມີກໍຢ່າເຂົາ ຂ້ອຍກໍເອົາໂຕຂ້ອຍລອດນີ້ແຫຼະເປັນຍອດດີແລ້ວ. ຂ້ອຍກໍຍິນດີໃນການໃຫ້ທານແບ່ງປັນຢູ່ ຜູ້ອື່ນກໍຢ່າເຂົາ ໄປໃຜໄປລາວ ລະໂລກນີ້ກໍໄປໃຜໄປລາວນີ້ເນາະ. ຄິດແບບນີ້ ຢາກເຫັນຜູ້ມີສິນ ຂ້ອຍກໍໄດ້ເຫັນແຫຼະ ຜູ້ອື່ນກໍຢ່າເຂົາ. ບາງທີກໍມີແບບນີ້ໄດ໋ ຕົວເອງຍິນດີໃນການຟັງທຳແລ້ວ ຜູ້ອື່ນບໍ່ຍິນດີກໍຢ່າເຂົາ ບໍ່ໄດ້ຟັງກໍຢ່າເຂົາ. ຕົນເອງຊົງຈຳທຳມະ ພິຈາລະນາເນື້ອຄວາມແຫ່ງທຳມະໄດ້ແລ້ວ ກໍບໍ່ໄດ້ສົນໃຈວ່າຜູ້ອື່ນຊິເປັນແນວໃດ. ນີ້ເອີ້ນວ່າອຸບາສົກຜູ້ເຮັດປະໂຫຍດຕົນ ບໍ່ເຮັດປະໂຫຍດທ່ານ. ອຸບາສົກແນວໃດ ອຸບາສິກາກໍແນວນັ້ນ. ອາດຕະມາກໍວ່າດີແລ້ວແຫຼະທີ່ມີແລ້ວ. ຫຼາຍໆຄົນທີ່ເຂົາບໍ່ຂົນຂວາຍ ຂ້ອຍໄດ້ປະໂຫຍດເອງແລ້ວ ໝູ່ຊິເປັນຈັ່ງໃດກໍຢ່າເຂົາ. ແຕ່ວ່າບາງຄົນບໍ່ແມ່ນເນາະ ບາງຄົນນີ້ ໂອ້ຍ ເຫັນວ່າມັນມີປະໂຫຍດ ເຮັດຈັ່ງໃດເຂົາຊິໄດ້ປະໂຫຍດຈາກເຮົາ ກໍມີຢູ່ແມ່ນບໍ່? ເຈົ້າມະຫານາມະກໍເລີຍຖາມຕໍ່ວ່າ ຂ້າແຕ່ພະອົງຜູ້ຈະເລີນ ແລະອຸບາສົກຜູ້ເຊັ່ນໃດຂ້ານ້ອຍ ເຮັດປະໂຫຍດຕົນນຳ ເຮັດປະໂຫຍດທ່ານນຳ? ພະພຸດທະເຈົ້າກໍບອກວ່າ ອຸບາສົກຄົນໃດຕົນເອງມີສັດທາແລ້ວ ຂົນຂວາຍໃຫ້ໝູ່ມີສັດທານຳ. ໄດ້ຍິນໄດ້ຟັງທຳແລ້ວມີສັດທາ ຮູ້ວ່ານີ້ດີ ເຮັດແນວໃດເນາະ ພໍ່ແມ່ຂອງເຮົາ ສາມີພັນລະຍາຂອງເຮົາ ລູກເຕົ້າຂອງເຮົາ ມິດສະຫາຍຂອງເຮົາ ຈະມີສັດທາເໝືອນກັນກັບເຮົາເນາະ? ຂົນຂວາຍ ນີ້ເອີ້ນວ່າເຮັດປະໂຫຍດຕົນນຳ ເຮັດປະໂຫຍດທ່ານນຳ. ຕົນເອງມີສິນແລ້ວ ຮູ້ວ່າສິນນີ້ດີແລ້ວ ເຮັດຈັ່ງໃດພໍ່ແມ່ ຍາດມິດສະຫາຍ ລູກເຕົ້າຫຼານເຫຼນ ຄົນໃກ້ໂຕເຮົາຈະມີສິນເໝືອນກັນກັບເຮົາ? ຕົວເອງຍິນດີໃນການໃຫ້ທານແບ່ງປັນແລ້ວ ເຫັນຄຸນຂອງມັນແລ້ວ ຍັງຂົນຂວາຍວ່າເຮັດຈັ່ງໃດລູກເຕົ້າເຮົາຊິໄດ້ເຮັດເໝືອນກັນກັບເຮົາ ພໍ່ແມ່ເຮົາຈະໄດ້ໃຫ້ທານເໝືອນກັນກັບເຮົາ? ໂອ້ ບາງເທື່ອນີ້ເຮັດຍາກໂຕນີ້ເນາະ ເຮັດຍາກ. ໄອ້ເຮົາຈະມີແບບນີ້ຂຶ້ນມາ ມັນກໍຍາກຢູ່ແລ້ວເດ້. ແຕ່ຈະໄປເຮັດໃຫ້ຄົນອື່ນເປັນເໝືອນກັນກັບເຮົານີ້ຍາກໄປຕື່ມອີກ. ຄັນງ່າຍນີ້ຄືຊິດີໝົດແລ້ວເນາະ ບ້ານເມືອງເຮົາເນາະ ມັນຍາກຫັ້ນນະ ຍາກຫຼາຍ. ແຕ່ນັກປາດບັນດິດເພິ່ນກໍຂົນຂວາຍ ຫາອຸບາຍຫາວິທີ. ຕົວເອງຢາກເຫັນຜູ້ມີສິນດ້ວຍຕົນເອງ ຂົນຂວາຍໃຫ້ໝູ່ໄດ້ເຫັນຄູບາອາຈານຜູ້ມີສິນນຳ. ຕົນເອງຢາກຟັງທຳ ຍິນດີໃນການຟັງທຳດ້ວຍຕົວເອງແລ້ວ ຂົນຂວາຍໃຫ້ໝູ່ໄດ້ຟັງທຳນຳ. ເຫັນວ່າການຟັງທຳນີ້ມັນມີປະໂຫຍດ. ມີປະໂຫຍດຈັ່ງໃດ? ໂຍມແມ່ຟັງທຳນີ້ມີປະໂຫຍດຈັ່ງໃດ? ໄດ້ຍິນສິ່ງທີ່ບໍ່ເຄີຍໄດ້ຍິນມາກ່ອນເນາະ. ສິ່ງທີ່ໄດ້ຍິນມາແລ້ວແຈ່ມແຈ້ງຂຶ້ນກວ່າເກົ່າ. ອັນໃດຍັງລັງເລສົງໄສ ຕັດຄວາມສົງໄສເສຍໄດ້. ເຮັດຄວາມເຫັນໃຫ້ຕົງຍິ່ງຂຶ້ນ ແລະ ເວລາຟັງໃຈມັນກໍຜ່ອງໃສ. ອານິສົງຂອງການຟັງທຳເປັນແບບນີ້ ແລະ ໄດ້ປະໂຫຍດແລ້ວເດ້ ຮູ້ປະໂຫຍດແລ້ວ. ຢາກໃຫ້ຄົນອື່ນໄດ້ຟັງເດ້ ຢາກໃຫ້ຄົນອື່ນໄດ້ຟັງເດ້. ເທື່ອເຂົາໄດ້ຟັງແລ້ວ ເຂົາຈະມີສັດທາຂຶ້ນ ເຂົາຈະເຮັດສິ່ງທີ່ເປັນປະໂຫຍດໄດ້ຫຼາຍກວ່າເຮົາ. ຮູ້ຈັກໂຈນອົງຄຸລິມານບໍ່? ເຄີຍເບິ່ງລຳເລື່ອງບໍ່? ອົງຄຸລິມານເນາະ ຂ້າຄົນໄປຕັ້ງ 999 ຄົນ ເຫຼືອອີກຄົນດຽວ. ລາວວ່າລາວຈະໄດ້ບັນລຸຄຸນນະທຳພິເສດເປັນອະມະຕະ ຖືກອາຈານຕົວະ. ພະພຸດທະເຈົ້າເຫັນອຸປະນິໄສຂອງລາວ ກໍເດີນທາງໄປເລີຍ ຍ່າງໄປ. ຊາວບ້ານຊາວເມືອງເຫັນກໍ ອາຈານ ຂໍອະໄພ ພະໂຄດົມ ເຂົາເອີ້ນພະພຸດທະເຈົ້າ ເອີ້ນວ່າພະໂຄດົມ ຢ່າໄປເດີທາງນັ້ນເດີ ມີຈອມໂຈນຊື່ວ່າອົງຄຸລິມານເດ້. ລັກຂ້າຄົນຢູ່ ຄົນໄປ 30 40 ຄົນນີ້ ລາວຂ້າຖິ້ມໝົດ ເອົາລາວບໍ່ຢູ່ 40 50 ຄົນນີ້ນະ. ພະພຸດທະເຈົ້າກໍມິດຍ່າງຕໍ່. ກຸ່ມທີສອງທີສາມກໍເວົ້າຄືກັນເລີຍ ແຕ່ພະພຸດທະເຈົ້າກໍບໍ່ສົນ ກໍຍ່າງຕໍ່. ອົງຄຸລິມານນີ້ເຫັນພະພຸດທະເຈົ້າມາແຕ່ໄກ ແລ່ນລັດເລີຍ ໄລ່ພະພຸດທະເຈົ້າ 48 ກິໂລ ຈັ່ງຮູ້ຈັກເມື່ອຍ. ແລ່ນໄປ 48 ກິໂລ ແລ່ນນຳພະພຸດທະເຈົ້າຫັ້ນນະ ແຕ່ພະພຸດທະເຈົ້າກໍຍ່າງເສີຍ ແຕ່ລາວບໍ່ທັນຫັ້ນນະ. ທຳມະດານີ້ລາວແລ່ນໄວກວ່າມ້າ ມີກຳລັງຫຼາຍກວ່າຊ້າງ ແຕ່ວ່າແລ່ນບໍ່ທັນພະພຸດທະເຈົ້າ ເມື່ອຍ ເມື່ອຍແລ້ວກໍຢຸດ. ພໍຢຸດແລ້ວກໍເອີ້ນໃສ່ ສະມະນະຕິດຖະ ຕິດຖະສະມະນະ ຢຸດກ່ອນສະມະນະເອີຍ ຢຸດກ່ອນ. ພະພຸດທະເຈົ້າກໍເລີຍບອກວ່າ ເຮົາຢຸດແລ້ວ ແຕ່ເຈົ້າຍັງບໍ່ຢຸດ. ຄຳເວົ້າສັ້ນໆ ເຢັນໆໃຈ. ຄົນທີ່ຈະຂ້າຄົນລະຂ້າມາເປັນຮ້ອຍເປັນພັນແລ້ວ ຢຸດສະງັກເລີຍ. ເອ ສະມະນະນີ້ເຂົາບໍ່ຕົວະນາ, ເປັນຫຍັງສະມະນະອົງນີ້ ຂ້ອຍຢຸດຢູ່ ເຂົາບອກວ່າຂ້ອຍບໍ່ຢຸດ, ບາດລາວຍ່າງຢູ່ ລາວຄືບອກວ່າລາວຢຸດ. ອັນລາວວ່າຢຸດ ອັນລາວວ່າບໍ່ຢຸດຫັ້ນແມ່ນຫຍັງແທ້? ລາວກໍເລີຍຖາມ. ເຮົາຢຸດຢູ່ ທ່ານບອກວ່າບໍ່ຢຸດ, ແຕ່ທ່ານຍ່າງຢູ່ ທ່ານບອກວ່າທ່ານຢຸດ. ອັນໃດຄືອັນຢຸດຂອງທ່ານຫັ້ນນະ? ອັນໃດຄືອັນບໍ່ຢຸດ? ພະພຸດທະເຈົ້າກໍເລີຍຕັດວ່າ ໂອ້ຍ ປາກຄືແຫ້ງແທ້ເນາະ. ທາດໄຟຫຼາຍບໍ່ຈັກເນາະ, ທາດນ້ຳໜ້ອຍ. ພະພຸດທະເຈົ້າກໍເລີຍຕັດວ່າ ເຮົາຢຸດຂ້າສັດແລ້ວ, ມີມືວາງສາດຕາອາວຸດ, ວາງໄມ້ຄ້ອນກ້ອນດິນແລ້ວ, ບໍ່ເຮັດຊີວິດສັດອື່ນໃຫ້ຕົກລ່ວງໄປແລ້ວ, ມີຈິດໃຈອີ່ດູກູນາໃນໝູ່ສັດ, ເຮົາຈຶ່ງຊື່ວ່າຢຸດ, ເຖິງຈະຍ່າງໄປກໍເອີ້ນວ່າຢຸດ. ແຕ່ເຈົ້າຫັ້ນນາ ເຖິງຢຸດຢູ່ ແຕ່ໃຈເຈົ້າບໍ່ເຄີຍຄິດຢຸດຂ້າ, ບໍ່ໄດ້ວາງສາດຕາອາວຸດ, ມີຈິດເຂັ່ນຂ້າສັດອື່ນເລີຍ, ບໍ່ຊື່ວ່າຢຸດ ວ່າຊັ້ນ. ສ່ຳນີ້ແຫຼະ ແມ່ອອກເອີຍ. ຈາກມະຫາໂຈນທີ່ພະລາຊາກໍຢ້ານລາວ, ມະຫາໂຈນນີ້ນະ ພະລາຊາມີກຳລັງໄພ່ພົນເປັນໝື່ນເປັນແສນ ແຕ່ຢ້ານລາວ, ຢ້ານໂຈນຜູ້ນີ້. ສຸດທ້າຍລາວກັບກາຍເປັນຄົນດີເນາະ, ນຳສາດຕາອາວຸດໄປຖິ້ມເນາະ, ນຳສາດຕາອາວຸດໄປຖິ້ມໝົດ. ສຸດທ້າຍແລ້ວອອກບວດ, ອອກບວດແລ້ວບັນລຸເປັນພະອະລະຫັນໄປ. ເບິ່ງດູນີ້ນະ, ຊົ່ວປານໃດແຕ່ໄດ້ຟັງທຳແລ້ວກາຍເປັນຄົນດີໄດ້. ເຖິງຈະຊົ່ວຊ້າລາມົກປານໃດກໍກາຍເປັນຄົນດີໄດ້ ຍ້ອນການຟັງທຳ. ລູກເຕົ້າຫຼານເຫຼນເຮົາຄືກັນເດ້, ບາງຄົນນີ້ ໂອ້ຍ ຄືວ່າຂີ້ຮ້າຍເອົາແທ້ໆ, ຕິດຢົງຕິດຢາ ຕິດເຫຼົ້າເມົາສຸລາ, ມັກຂີ້ລັກ ມັກສົກ ມັກຂ້າ ມັກຕີ. ບາງເທື່ອເຂົາອາດຈະຍັງບໍ່ໄດ້ຍິນທຳມະ, ບໍ່ໄດ້ເຫັນປະໂຫຍດ. ອາດຕະມາມາສັງເກດເບິ່ງຫຼາຍໆຄົນ, ບາງຄົນນີ້ຊິປຸ້ນຮອດພະພຸ້ນນະ, ຕອນເປັນໄວລຸ້ນນັ້ນນະ ຊິຂ້າພະ, ບາດໄດ້ຟັງທຳອອກບວດ, ບວດມາເປັນ 20 30 ພັນສາແລ້ວກໍມີ. ປານນັ້ນພຸ້ນເດ ແມ່ອອກເອີຍ. ອາດຕະມາເອງກໍຄືກັນ, ໃຊ້ຊີວິດແບບໄວລຸ້ນນະເນາະ, ໄວລຸ້ນຊ່ວງທີ່ຢາເສບຕິດມັນຫາງ່າຍແມ່ນບໍ່ເນາະ? ເຫຼົ້າຢາປາປີ້ງ ໂອ້ຍ ມັນມີແຕ່ການຕີ ການຂ້າ ການກິນຢູກກິນຢາເມົາສຸລົງສຸລາ ຂ້າຟັນລັນແທງ. ບາດໄດ້ຟັງທຳ ກໍຄິດຢາກເປັນຄົນດີຢູ່ເດ້. ມັນມາໄດ້ຍິນທຳມະຕອນມາບວດແລ້ວ ໂອ້ຍ ທຳມະດີແທ້, ຄືບໍ່ໄດ້ພໍ້ຕັ້ງແຕ່ຕອນຍັງນ້ອຍໆພຸ້ນ. ໃຈຂ້ອຍຄືຂີ້ຮ້າຍແທ້, ຜ່ານມານີ້ຂ້ອຍເວົ້າກັບພໍ່ກັບແມ່, ລົມກັບພໍ່ກັບແມ່, ຂ້ອຍຄືບໍ່ເຄີຍລົມດີເລີຍ. ນີ້ມັນຄິດນະເນາະ, ເວົ້າກັບໝູ່ກັບພວກກໍຄືກັນ, ມັນຄືບໍ່ເຄີຍດີເລີຍ. ແຕ່ແມ່ນພຸ້ນລະໝົດ. ເອົາຕູ້ນ້ອຍນະ. ບໍ່ເປັນຫຍັງດອກ, ເວົ້າປະ ເວົ້າຄ່ອຍໆກໍໄດ້ເນາະ. ອຸປະສັກນັກເທດເຂົາວ່າ ອຸປະສັກນັກເທດ. ຮອດໃສແລ້ວເມື່ອກີ້ນີ້ນະ? ຮອດອົງຄຸລິມານເນາະ. ກຳລັງເວົ້າສູ່ຟັງວ່າ ຄັນຜູ້ໃດກໍຕາມ ເຮົາໄດ້ຟັງທຳແລ້ວ ຄົນຄວນໃຫ້ໝູ່ໄດ້ຟັງທຳນຳຫັ້ນນະ, ມັນຈະເປັນເຫດໃຫ້ພຸດທະເຈົ້າເອີ້ນວ່າ ເຮັດທັງປະໂຫຍດຕົນປະໂຫຍດທ່ານ. ອະນາຖະບິນດິກະເສດຖີແມ່ອອກ, ອັນນີ້ໜ້າປະທັບໃຈລາວເດ້. ທ່ານອະນາຖະບິນດິກະເສດຖີນີ້ນະ ລາວເຮັດຈັ່ງໃດ? ຈ້າງລູກໄປຟັງທຳ. ນິມົນພະເຂົ້າມາເຮືອນມາຊານນີ້ນະ ມື້ລະເປັນພັນສອງພັນອົງ, ລູກບໍ່ສົນ, ບໍ່ໄປໃຫ້ທານ, ບໍ່ສະມາທານສິນ, ບໍ່ອຸປະຖາກພະເຈົ້າພະສົງຫຍັງເລີຍເນາະ. ເວົ້າປາກເປົ່ານີ້ແຫຼະ. ລູກຫັ້ນນະບໍ່ສົນເລີຍ. ລາວກໍເລີຍຫາແຜນວ່າ ເຮັດຈັ່ງໃດລູກຂ້ອຍຊິໄປຟັງທຳ? ຈ້າງ. ເອົາເງິນຈ້າງໃຫ້ໄປຮັກສາສິນ, ລາວກໍໄປຮັກສາສິນ ແຕ່ລາວບໍ່ຟັງທຳ. ກັບມາກໍຄືເກົ່າ. ຈົນສຸດທ້າຍລາວເອົາເງິນຈ້າງໃຫ້ເຈົ້າໄປຟັງທຳ ແລ້ວເວົ້າທຳມະຂໍ້ໜຶ່ງໃຫ້ພໍ່ຟັງ. ພໍ່ຈະໃຫ້ເຈົ້າ 1000 ກະຫາປະນະ, ຄັນທຽບກັບເງິນຊຸມື້ກໍປະມານ 6 ລ້ານບາດ. ຂ້ອຍຊິໃຫ້ເຈົ້າ 6 ລ້ານບາດ, ເຈົ້າຈື່ທຳມະຂໍ້ດຽວມາໃຫ້ຂ້ອຍຟັງ, ມາເວົ້າໃຫ້ຂ້ອຍຟັງ. ໄປລາວກໍຕັ້ງໃຈຟັງ, ຢາກໄດ້ເງິນເນາະ, ຕັ້ງໃຈຟັງ, ຕັ້ງໃຈຟັງ, ຢາກຈື່ນະ. ສຸດທ້າຍບັນລຸເປັນພະໂສດາບັນ. ບັນລຸເປັນພະໂສດາບັນ ກັບມາບໍ່ເອົາແລ້ວຄ່າຈ້າງເນາະ, ຄ່າຈ້າງລາງວັນບໍ່ເອົາແລ້ວ. ເນ່ຍ ບາດໄດ້ຟັງທຳແລ້ວມັນປ່ຽນ, ມັນປ່ຽນແປງ. ຄັນຊັ້ນ ຖ້າຫາກວ່າເຮົາສາມາດເຮັດໃຫ້ລູກໃຫ້ຫຼານເຮົານີ້ນະ ໄດ້ມີໂອກາດຟັງທຳ, ໃຫ້ພໍ່ໃຫ້ແມ່ກໍຕາມ, ໃຫ້ເພື່ອນມິດສະຫາຍກໍຕາມ ມີໂອກາດຟັງທຳ, ເຂົາອາດຈະພິກຈາກຄວາມບໍ່ດີກາຍເປັນຄົນດີໄດ້ ແບບນີ້ເດ້. ນັ້ນການຟັງທຳສຳຄັນ. ຜູ້ໃດກໍຕາມໄດ້ເຮັດດ້ວຍຕົນເອງແລ້ວຍັງຂົນຂວາຍໃຫ້ໝູ່ໄດ້ເຮັດນຳ, ຜູ້ນັ້ນຈຶ່ງຊື່ວ່າເຮັດປະໂຫຍດຕົນປະໂຫຍດທ່ານ. ແລະ ຊົງຈຳທຳມະ, ພິຈາລະນາທຳມະກໍເຊັ່ນດຽວກັນເນາະ. ພະພຸດທະເຈົ້າເລີຍບອກນີ້ແຫຼະ, ອຸບາສົກຜູ້ເຮັດປະໂຫຍດຕົນນຳ, ເຮັດປະໂຫຍດທ່ານນຳ, ໄດ້ປະໂຫຍດຕົນພ້ອມ, ໄດ້ປະໂຫຍດທ່ານພ້ອມກັນ. ສິ່ງທີ່ສຳຄັນທີ່ສຸດຄືການຟັງທຳ. ຄັນບໍ່ຟັງມັນບໍ່ຮູ້ ຍາດໂຍມເອີຍ, ມັນບໍ່ຮູ້. ຄືເວົ້າມາແຕ່ສ່ວນເບື້ອງຕົ້ນນັ້ນແຫຼະ, ພຸດທະສາສະໜາກໍຍັງບໍ່ຮູ້ຊ້ຳບາງເທື່ອເນາະ. ມັນແມ່ນອີ່ຫຍັງກັນແທ້ພຸດທະສາສະໜານີ້? ສິນກໍຍັງບໍ່ຮູ້ວ່າສິນມັນຄືອີ່ຫຍັງ, ມັນເປັນແນວໃດ? ແຕ່ຂ້ອຍກໍບອກວ່າຂ້ອຍຖືພຸດ, ຂ້ອຍຖືພຸດ. ອາດຕະມາເລີຍເອີ້ນວ່າ ຊ່າງປັ້ນໝໍ້ ບໍ່ມີໝໍ້ໃຊ້. ເຄີຍໄດ້ຍິນບໍ່ຄຳກ່ອນເຂົາເຈົ້າເວົ້າ? ບ້ານໃກ້ທ່າບໍ່ມີນ້ຳກິນ, ຊ່າງປັ້ນດິນບໍ່ມີໝໍ້ໃຊ້, ລ້ຽງໄກ່ໄກ່ບໍ່ຂັນ, ຢາກຂຶ້ນສະຫວັນໃຫ້ໄປແກ້ສິນຢູ່ວັດ. ຢ່າເຮັດແທ້ເດ້ ຂໍ້ສຸດທ້າຍນີ້. ບ້ານໃກ້ທ່າບໍ່ມີນ້ຳກິນ, ເປັນຈັ່ງໃດຄືບໍ່ມີນ້ຳກິນ? ບໍ່ໄປຕັກອະ, ມັນບໍ່ໄຫຼເຂົ້າປາກເດ້ນ້ຳນີ້ ແມ່ນບໍ່? ແມ່ນຫຼືບໍ່ແມ່ນ? ເອົ້າ ເຈົ້າຕັ້ງເຮືອນຢູ່ແຄມທ່ານີ້ແຫຼະ, ແຕ່ວ່ານ້ຳມັນກໍໄຫຼຢູ່ຫັ້ນ, ເຈົ້າບໍ່ໄປຕັກມາກິນ ມັນຊິໄດ້ກິນບໍ່? ຄືກັນ, ເຮືອນກໍຢູ່ຕິດກັບໃຕ້ວັດຫັ້ນແຫຼະ, ຢູ່ຕິດກຳແພງວັດເລີຍເຮືອນຫັ້ນນະ, ແຕ່ບໍ່ສົນ, ບໍ່ໃຫ້ທານ, ບໍ່ສະມາທານສິນ, ບໍ່ຊ່ອຍເຫຼືອວັດວາ, ບໍ່ເຂົ້າໄປກາບພະເຈົ້າພະສົງ, ບໍ່ມີການຟັງທຳອີ່ຫຍັງເລີຍ. ນີ້ເອີ້ນວ່າບ້ານໃກ້ທ່າບໍ່ມີນ້ຳກິນ. ໃກ້ບໍ່ເຮົານີ້ນະ? ໃກ້ທ່າບໍ່? ຫຼາຍໆຄົນນີ້ເຮືອນໃກ້ທ່າຢູ່ເດ້ນີ້ເນາະ, ແຕ່ບໍ່ມີນ້ຳກິນ. ຊ່າງປັ້ນດິນບໍ່ມີໝໍ້ໃຊ້, ປັ້ນມາແລ້ວກໍຂາຍ, ປັ້ນມາແລ້ວກໍຂາຍ. ມັນຊິມີໃຊ້ບໍ່ ພໍ່ພະລາດອນ? ຂາຍໝົດອະ. ຄືກັນເລີຍເພິ່ນວ່າ, ຂ້ອຍຖືພຸດ, ຂ້ອຍຖືພຸດ, ລູບຢູ່, ບໍ່ໄດ້ປະໂຫຍດຫຍັງຈາກພຸດເລີຍ. ຍ້ອນບໍ່ຟັງທຳ, ບໍ່ຮູ້ຊ້ຳວ່າພຸດສອນຫຍັງ. ພຸ້ນ ຝຣັ່ງມັງຄ່າເຂົາໄປຟັງທຳ, ເຂົາໄປນັ່ງສະມາທິ ເດີນຈົງກົມ, ສະບາຍອົກສະບາຍໃຈ, ເຂົາເອົາທຳມະໄປປະພຶດໃຊ້ໃນຊີວິດຄອບຄົວ, ເຂົາມີຄວາມສຸກ. ໃຫ້ພວກເຮົາບອກແຕ່ຂ້ອຍຖືພຸດ, ຂ້ອຍຖືພຸດ, ແຕ່ບໍ່ໄດ້ຫຍັງເລີຍ. ເໝືອນກັບຊ່າງປັ້ນໝໍ້ນັ້ນແຫຼະ. ເຮົານີ້ຮັກສາພຸດໄວ້ໃຫ້ຄົນອື່ນເຂົ້າມາໄດ້ລົດຊາດຂອງພຸດ, ໄດ້ເອົາພຸດທະສາສະໜາໄປໃຊ້ສອຍ. ໄປເບິ່ງແມ້ດຽວນີ້ນະ, ທາງຕາເວັນຕົກ ພວກຝຣັ່ງມັງຄ່າເຂົາ, ບາງປະເທດປະກາດເປັນສາສະໜາປະຈຳຊາດໄປແລ້ວ, ທັງໆທີ່ເຂົາບໍ່ເຄີຍຖືສາສະໜາພຸດເລີຍ. ແຕ່ຫຼັງຈາກມີຄົນນຳໄປເຜີຍແຜ່ ໄດ້ຍິນໄດ້ຟັງແລ້ວ, ໂອ້ ມັນເຂົ້າໃຈແລ້ວ, ມັນເອົາໄປເປັນໃຊ້ໄດ້. ເຂົາປະກາດເປັນສາສະໜາປະຈຳຊາດເຂົາແລ້ວ. ໃຫ້ພວກເຮົານີ້ບອກແຕ່ຂ້ອຍພຸດ, ຂ້ອຍພຸດ, ຂ້ອຍພຸດ, ແຕ່ບໍ່ຮູ້ດອກ, ຮູ້ແຕ່ບຸນພະເວດ. ເປັນຫຍັງຮູ້ແຕ່ບຸນພະເວດ? ເພາະເພິ່ນສອນແຕ່ພະເວດເນາະ. ກໍເລີຍຈົບສ່ຳຫັ້ນແຫຼະ. ໄປກໍໄປເຕັ້ນລຳວົງສ່ຳນາ, ເຂົ້າວັດກໍເຂົ້າຕອນໃດ? ໄປຖ່າຍເບົາໃສ່ ແມ່ນບໍ່? ເຕັ້ນລຳວົງແລ້ວກໍເຂົ້າໄປຖ່າຍເບົາໃສ່ວັດຫັ້ນ. ຂ້ອຍໄດ້ໄປວັດແລ້ວມື້ນີ້ນະ ເພິ່ນວ່າ. ແມ່ນແທ້ ໄປຖ່າຍເບົາຊື່ໆເນາະ. ມັນກໍເລີຍບໍ່ໄດ້ປະໂຫຍດອີ່ຫຍັງເລີຍ. ນີ້ເລີຍເອີ້ນວ່າຊ່າງປັ້ນດິນບໍ່ມີໝໍ້ໃຊ້ ກໍຄືປະກາດວ່າຕົວເອງເປັນພຸດ ແຕ່ບໍ່ໄດ້ເຂົ້າໃຈພຸດແທ້ ເພາະບໍ່ມີການຟັງທຳ. ລ້ຽງໄກ່ໄກ່ບໍ່ຂັນ. ເຮັດໃດດີເຮົານີ້ລ້ຽງໄກ່ໄກ່ບໍ່ຂັນ? ສະໄໝກ່ອນເນາະ ພວກເຮົາບໍ່ມີໂມງຊ້ຳນາ ແມ່ນບໍ່? ອາໄສໄກ່ມັນຂັນ, ໄກ່ຂັນກົກ, ໄກ່ຂັນກາງ, ໄກ່ຂັນແຈ້ງ ແມ່ນບໍ່? ມີວຽກໄດ້ລຸກໄປວຽກ, ມີນາໄດ້ໄປນາ, ມີໂຕ່ງມີຊ້ອນໄດ້ໄປຢາມໂຕ່ງຢາມຊ້ອນ. ອາໄສສຽງຂອງໄກ່ມັນປຸກໃຫ້ເຮົາຕື່ນ ແມ່ນບໍ່? ຜູ້ເຖົ້າເພິ່ນເລີຍບອກວ່າ ລ້ຽງໄກ່ໄກ່ບໍ່ຂັນນີ້ນະ ໝາຍເຖິງລ້ຽງຍາຄູ, ແຕ່ຍາຄູບໍ່ຂັນບໍ່ປຸກ ຍາດໂຍມເລີຍ. ຍາດໂຍມເອີຍ ອັນນີ້ເປັນທານ ອັນນີ້ເປັນສິນ ອັນນີ້ເປັນພາວະນາ ອັນນັ້ນຄວາມງົມງາຍ ບໍ່ເຮັດເດີ ບໍ່ປຸກ ບໍ່ປຸກຈັກເທື່ອ ບໍ່ຂັນ. ເບິ່ງເຂົາເຈົ້າດູ ຂ້າໄກ່ຜູ້ໂອກ ເຂົາກໍເອົາຫົວໄປໃຫ້ຍາຄູກິນ ແມ່ນບໍ່? ປົ່ນປາບັກແຊບໆ ຜົວເຂົາບໍ່ໄດ້ກິນ ລູກເຂົາບໍ່ໄດ້ກິນ ເຂົາຫິ້ວຂ້າມທົ່ງຂ້າມທ່າໄປໃຫ້ຍາຄູກິນ. ຍາຄູກິນແລ້ວ ຍາຄູເຮັດຫຍັງ? ນອນຂາຂຶ້ນຫ້າງ ພັນຢາສູບມາກະດູດ ກະເປີດຊ່ອງເຈັດສີ ທີວີເພື່ອຄຸນມາເບິ່ງບັດນີ້ ເບິ່ງມວຍ ຈົບເທົ່ານັ້ນແຫຼະ ບໍ່ປຸກເຂົາເລີຍ. ເຂົາກຳລັງລຸ່ມຫຼົງຢູ່ນີ້ ເຂົາບໍ່ຮູ້ນະດຽວນີ້. ເຈົ້າກໍຕ້ອງປຸກເຂົາ ອັນນີ້ທານ ອັນນີ້ສິນ ອັນນີ້ພາວະນາ. ບໍ່ ເຮົາບໍ່ເຮັດເດ້. ລ້ຽງໄກ່ ໄກ່ບໍ່ຂັນ ເພິ່ນວ່າ ຊິບໍ່ໄດ້ຕົ້ມບໍ່? ຄັນບໍ່ຂັນນີ້ເອົາຕົ້ມໃສ່ໄດ້ເນາະ. ເອົາໂຕຂັນເພິ່ນມາລ້ຽງຈັ່ງໄດ້ຕື່ນເນາະ ປຸກເຮົາຕື່ນໄດ້ນີ້ເດ້. ຄັນຊັ້ນນີ້ແຫຼະເອີ້ນວ່າລ້ຽງໄກ່ ໄກ່ບໍ່ຂັນ. ຢາກຂຶ້ນສະຫວັນໄປແກ້ສິນຢູ່ວັດ ເປັນແນວໃດໄປແກ້ສິນຢູ່ວັດ? ຢ່າໄປເຮັດແທ້ເດ້ ໄປຮອດວັດລະແກ້ສິນຟາດອອກ ຂຶ້ນສະຫວັນບໍ່ແມ່ນ. ຢາກຂຶ້ນສະຫວັນໄປແກ້ສິນຢູ່ວັດ ໝາຍເຖິງວ່າ ສະໄໝກ່ອນນີ້ ຄຳພີດີການີ້ນະ ພະໄຕປິດົກຄຳສອນນີ້ນະ ເພິ່ນເອົາຜ້າໄໝຫັ້ນນະ ພັນເປັນຜູກເປັນລຳໄວ້ ແມ່ນບໍ່? ໃຫ້ໄປແກ້ຜ້າສິ້ນນັ້ນອອກມາອ່ານ ແກ້ຜ້າໄໝທີ່ເຂົາຫໍ່ຄຳພີດີກາ ມາອ່ານທຳມະຄຳສອນໃຫ້ເຂົ້າໃຈ ແລ້ວຈະເອົາໄປປະພຶດປະຕິບັດໄດ້. ອັນນີ້ແກ້ສິນຢູ່ວັດ. ແລະອີກຢ່າງໜຶ່ງ ແກ້ສິນຢູ່ວັດກໍຄື ແກ້ສິ້ນດຳ ໃສ່ເຄື່ອງຂາວ ເພື່ອຫຍັງ? ຮັກສາສິນອຸໂບສົດ. ໄປຮັກສາສິນອຸໂບສົດຫັ້ນ ຈະໄດ້ຂຶ້ນສະຫວັນ ແບບນີ້ເນາະ ບໍ່ແມ່ນໄປແກ້ສິນລ້າໆເດ້. ສະນັ້ນ ພຸດທະສາສະໜານີ້ນະ ເພິ່ນສອນເລື່ອງຂອງທານ ສິນ ພາວະນາ ສອນເຫດສອນຜົນ. ຫາກບໍ່ໄດ້ຟັງທຳນີ້ ໂອ້ ຈັ່ງໃດກະເຂົ້າໃຈພຸດທະສາສະໜາໄດ້ຍາກ. ເມື່ອເຂົ້າໃຈພຸດທະສາສະໜາບໍ່ໄດ້ ກະຈອບແຕ່ເຊື່ອບາດນີ້. ໂອ້ ເພິ່ນບວດດົນແລ້ວເດ້ 20-30 ພັນສາແລ້ວເດ້ ຄັນບໍ່ຖືກເພິ່ນກະຊິບໍ່ພາເຮັດຕິບໍ ເພິ່ນກະຊິບໍ່ບອກຕິບໍ ແມ່ນບໍ່? ເອົ້າ ເພິ່ນກະເພິ່ນຜູ້ບໍ່ໄດ້ສຶກສາ. ເອົາ ສົມມຸດວ່າເຮົາບໍ່ໄດ້ໄປຮຽນເລື່ອງບັນຊີ ເລື່ອງບັນເຊີອີ່ຫຍັງເລີຍ ເຮົາບໍ່ໄດ້ໄປຮຽນເລື່ອງອີເລັກໂທນິກອີ່ຫຍັງເຂົາເຈົ້າເລີຍ ເຮົາຊິເປັນບໍ່ລະ? ເອົາ ຢູ່ດົນແລ້ວເດ້ລະ ຢູ່ມາ 50-60 ປີແລ້ວເດ້. ຢູ່ດົນກະຢູ່ ຄັນບໍ່ໄດ້ຮຽນ ບໍ່ໄດ້ສຶກສາລະບໍ່ຮູ້ ບໍ່ໄດ້ຟັງລະບໍ່ຮູ້ ແມ່ນບໍ່? ອັນນີ້ຄືກັນແລ້ວ. ຄັນສົມມຸດວ່າຍາທ່ານ ອັນນີ້ນະ ຍາທ່ານເພິ່ນນີ້ບວດໄປຈັກ 10-20 ພັນສາຂຶ້ນໄປ ຄົນກະຊິເຊື່ອເດ້ເນາະ. ເດ້ ເພິ່ນກະບວດດົນປານນັ້ນ ເພິ່ນກະຊິຮູ້ແຫຼະ. ບໍ່ແມ່ນເດີ ຄັນບໍ່ຟັງທຳກະບໍ່ຮູ້. ເຮົາຄືກັນ ເຮົາຢູ່ດົນປານໃດ ເຮົາກະບໍ່ຮູ້ ຄັນເຮົາບໍ່ຟັງທຳ. ເຮົາກະເລີຍຈຳເປັນຕ້ອງຟັງ ຈຳເປັນຕ້ອງຟັງ. ການຟັງນີ້ແຫຼະຈະເປັນເຫດໃຫ້ພວກເຮົາເຂົ້າໃຈທຳມະຄຳສອນ. ເມື່ອເຂົ້າໃຈແລ້ວ ພວກເຮົາຈະບໍ່ງົມງາຍບາດນີ້ ບໍ່ເຮັດແລ້ວ ອັນໄປກາບຕົ້ນກ້ວຍຫັ້ນນະ ເຮົາຈະບໍ່ເຮັດແລ້ວ ມັນໄຮ້ສາລະ ແມ່ນບໍ່? ເຮົາຈະບໍ່ເຮັດແລ້ວ ອັນກະທົງເກົ້າຫ້ອງ 10 ຫ້ອງອີ່ຫຍັງຫັ້ນນະ ຄັນເຮົາເຂົ້າໃຈແລ້ວຫັ້ນນະ ແມ່ນບໍ່? ເສຍເຄາະສະເດາະນາມ ໂອ້ຍ ບໍ່ມີໃນພຸດທະສາສະໜາ ຂ້ອຍບໍ່ເອົາແລ້ວ. ແຕ່ດຽວນີ້ພວກເຮົາບໍ່ຮູ້ເດ້ລະ ເພິ່ນວ່າດີ ເພິ່ນວ່າເຮັດ ເຮັດແລ້ວຈະເລີນ ເຮັດແລ້ວອາຍຸຍືນ ເຄາະເຂັນຈະຫາຍໄປ ເຮົາກໍເລີຍໄດ້ເຮັດ ເພາະວ່າເຮົາບໍ່ເຂົ້າໃຈ. ແມ່ນຫຼືບໍ່ແມ່ນເນຍ? ແມ່ນ. ພະພຸດທະເຈົ້າເດ້ ເປັນຫຍັງເພິ່ນຄືຍັງເຈັບຍັງປ່ວຍຢູ່? ເພິ່ນສະເດາະເຄາະບໍ່ເປັນບໍ່? ພະພຸດທະເຈົ້ານີ້ຄືຂີ້ຮ້າຍແທ້? ພະພຸດທະເຈົ້ານີ້ຄືບໍ່ເກັ່ງເທົ່າຄູບາອາຈານສະໄໝນີ້? ຮະ? ແມ່ນເປັນຈັ່ງໃດ? ເອົ້າ ເພິ່ນຍອມຮັບກຳ ເພິ່ນສອນເລື່ອງກຳ ເລື່ອງຜົນຂອງກຳ ເພິ່ນບໍ່ໄດ້ສອນໃຫ້ຕັດກຳ ແມ່ນບໍ່? ເພິ່ນກໍເລີຍຍອມຮັບ. ພະພຸດທະເຈົ້າກໍຍັງຖືກເຂົາດ່າ ຍັງຖືກເຂົາສໍ່ສຽດ ຍັງຖືກເຂົາກ່າວຕູ ຍັງຖືກຈ້າງຄົນໄປຂ້າຢູ່ ຍັງຖືກກິ້ງຂີ້ຫີນໄປທັບຢູ່. ເພິ່ນຄືບໍ່ແກ້ກຳເພິ່ນໃຫ້ມັນແລ້ວຊະ? ຄັນວ່າພຸດທະສາສະໜານີ້ສອນແນວນັ້ນໄດ້ແທ້ ບໍ່ເຮັດ ຜູ້ໃດກໍເຮັດບໍ່ໄດ້ ແມ້ແຕ່ເປັນພະພຸດທະເຈົ້າແລ້ວກໍເຮັດບໍ່ໄດ້ ມີແຕ່ຍອມຮັບ. ຄັນຊັ້ນພຸດທະເຈົ້າບໍ່ໄດ້ແມ່ນຜູ້ວິເສດທີ່ເໜືອກຳ. ພະພຸດທະເຈົ້າກໍຍອມຮັບກຳຢູ່ພາຍໃຕ້ ບົນພື້ນຖານຂອງກຳນີ້ແຫຼະ. ສາສະໜາພຸດເລີຍສອນເລື່ອງກຳ ເລື່ອງຜົນຂອງກຳໂດຍຕົງເລີຍ ແລະກະຫາອຸບາຍໃຫ້ເຈົ້າຕ້ອງອອກຈາກການວົນວຽນໃນການສະເຫວີຍຜົນຂອງກຳນັ້ນ ໝາຍເຖິງ ເສັ້ນທາງອັນເຮັດໃຫ້ເຂົາເຖິງພະນິບພານ. ອັນນີ້ເປັນສິ່ງທີ່ພວກເຮົາຄວນຕ້ອງຄິດ ຄວນຕ້ອງຄິດເນາະ ຄືແມ່ອອກເລນີ້ແຫຼະ ເອົານິມົນໄປເຮືອນຂ້ານ້ອຍແດ່ ໃຫ້ຜູ້ອື່ນໄດ້ຟັງນຳຂ້ານ້ອຍແດ່ ສົມມຸດຊີ້ນະ ກໍສະແດງວ່າເຮົາເຮັດທັງປະໂຫຍດຕົນ ປະໂຫຍດທ່ານ ເປັນອຸບາສົກອຸບາສິກາຜູ້ປະເສີດນະ. ຈັກໂມງແລ້ວບຸນີ້ເນາະ? 12 ໂມງເຄິ່ງແລ້ວຫວາ? ໂອ້ຍ ບ່າຍໂມງໄດ້ສອນຕໍ່ ເສຍດາຍເນາະ ເວລາບໍ່ພໍ ບໍ່ທັນໄດ້ເປີດໂອກາດໃຫ້ຖາມຄຳຖາມຈັກຄຳຖາມ. ມີຄຳຖາມບໍ່? ຄັນມີຄຳຖາມຈະໃຫ້ຖາມຈັກຄຳຖາມ. ມີຂໍ້ສົງໄສບໍ່? ສຳລັບສະມາທານສິນ ເຮົາຈຳເປັນຕ້ອງສະມາທານເລື້ອຍໆ ຫຼືວ່າຕ້ອງສະມາທານອອກ? ອໍ ສະມາທານສິນ ຈຳເປັນຕ້ອງສະມາທານເລື້ອຍໆບໍ່? ຈຳເປັນຕ້ອງສະມາທານທຸກຂໍ້ບໍ່? ເນາະ ເຮົາກໍມາເບິ່ງວ່າປະໂຫຍດຂອງການສະມາທານຄືຫຍັງກ່ອນ. ສະມາທານຄືຕັ້ງໃຈ ຕັ້ງໃຈເອີ້ນວ່າສະມາທານ. ແມ່ອອກເລບໍ່ຕ້ອງເວົ້າຫຍັງເລີຍ ນຶກໃນໃຈກໍໄດ້ ແຕ່ມື້ນີ້ເປັນຕົ້ນໄປ ຂ້ອຍຈະບໍ່ຂ້າ ຂ້ອຍຈະບໍ່ລັກຂະໂມຍ ເປັນຕົ້ນເນາະ. ຄັນວ່າແມ່ອອກເລບໍ່ທັນເຮັດຜິດເລີຍຫ້າຂໍ້ນີ້ ກໍບໍ່ມີກິດຕ້ອງສະມາທານອີກ ເພາະສິນມັນບໍ່ຂາດ. ແຕ່ໝາຍຄວາມວ່າແນວໃດລະ? ຖ້າຫາກວ່າສິນບໍ່ຂາດ ກໍບໍ່ໄດ້ໝາຍຄວາມວ່າມັນຈະເປັນບຸນຢູ່ຕະຫຼອດ. ຕອນທີ່ແມ່ອອກເລສະມາທານສິນໄປແລ້ວ ແມ່ອອກເລຢາກຮ້າຍຜົວເຄີຍມີບໍ່? ຕອນຢາກຮ້າຍຜົວກໍສິນບໍ່ມີຕອນນັ້ນນະ ແຕ່ວ່າສິນບໍ່ຂາດ. ຕອນໂລບຢາກໄດ້ນີ້ໄດ້ນັ້ນ ກໍສິນບໍ່ມີ ແຕ່ສິນບໍ່ຂາດ. ຄັນແມ່ອອກເລນຶກເຖິງເລື້ອຍໆ ບາດນີ້ ຂ້ອຍຈະບໍ່ຂ້າ ຕອນນັ້ນໃຈແມ່ອອກເລເປັນບຸນ. ບຶດໜຶ່ງນຶກເຖິງອີກແລ້ວ ຂ້ອຍຈະບໍ່ຂ້າ ຕອນນັ້ນໃຈແມ່ອອກເລກໍເປັນບຸນ. ບຶດໜຶ່ງນຶກເຖິງອີກແລ້ວ ຂ້ອຍຈະບໍ່ຂ້າ ຂ້ອຍຈະບໍ່ລັກຂະໂມຍ ນຶກເຖິງຕອນໃດມັນກໍເປັນບຸນຕອນນັ້ນ. ຄົນເຮັດດຸບໍ່ລະ? ເອົ້າ ຄັນເຈົ້າເຮັດດຸໄດ້ກໍແຮ່ງດີ ແຕ່ບໍ່ຈຳເປັນຕ້ອງວ່າ ປານາຕິປາຕາ ເວລະມະນີ ບໍ່ຈຳເປັນເຖິງຂະໜາດນັ້ນ ເຂົ້າໃຈບໍ່? ຄຳວ່າສະມາທານນີ້ນະ ແຕ່ເຮົາເວົ້າອອກມານຳດີບໍ່? ດີ ເຮົາຈະບໍ່ໄດ້ລືມຄຳເວົ້າ. ບາງເທື່ອຄຳເວົ້າ ບາງຄຳເວົ້າບໍ່ໄດ້ເວົ້າຈັກເທື່ອ ດົນໆເວົ້າເທື່ອໜຶ່ງມັນລືມເນາະ. ເວົ້າອອກມານຳກໍດີ ແຕ່ບໍ່ໄດ້ໝາຍວ່າຈຳເປັນຕ້ອງເວົ້າຢູ່ຕະຫຼອດ ອັນສະມາທານບໍ່ແມ່ນນະ. ຕັ້ງໃຈສະມາທານສິນບຸນ ສົມມຸດສະມາທານເທື່ອດຽວແລ້ວເລີຍ ອີກ 10 ປີຂ້ອຍບໍ່ຂາດຈັກເທື່ອສິນ ຂ້ອຍກໍຢາກຮ້າຍຜູ້ນີ້ກໍຮ້າຍ ຢາກດ່າຜູ້ນັ້ນກໍດ່າ ແຕ່ວ່າສິນຂ້ອຍບໍ່ຂາດເນາະ ແຕ່ໃຈມັນບໍ່ເປັນບຸນ. ຄັນວ່າຂ້ອຍລະລຶກເຖິງສິນຂ້ອຍແລ້ວ ກັນຕັ້ງເຈດຕະນາໃໝ່ເລີຍ ຂ້ອຍຈະບໍ່ຂ້າ ບໍ່ລັກຂະໂມຍຂອງໃຜ. ບຶດໜຶ່ງກໍຂ້ອຍຈະບໍ່ຂ້າ ຈະບໍ່ລັກຂະໂມຍຂອງໃຜ ກໍນັ້ນແຫຼະ ມັນດີ ມັນເປັນບຸນ. ພໍເຂົ້າໃຈບໍ່? ຄືແບບຄົນໃນຄອບຄົວເນາະ ເຈົ້າເນາະ ທີ່ວ່າເພິ່ນລ່ວງລັບໄປແລ້ວ ຫຼືວ່າຍາດຕິພີ່ນ້ອງທີ່ເພິ່ນລ່ວງລັບໄປແລ້ວ ບຸນກຸສົນ ຫຼືວ່າທານໃດທີ່ເຮົາທີ່ເພິ່ນເຮັດ ເພິ່ນຈະສະໜອງ ເພິ່ນຈະຮັບຮູ້ໄດ້ຈັ່ງໃດ? ຖາມແນວນີ້ຕອບຍາກ. ເພິ່ນຕາຍໄປແລ້ວເຮັດບຸນໃຫ້ ເພິ່ນຈະຮັບຮູ້ໄດ້ຈັ່ງໃດນີ້ຕອບຍາກ. ຄັນຖາມວ່າເພິ່ນຈະໄດ້ຮັບບໍ່? ອັນນີ້ອາດຈະພໍຕອບໄດ້. ເຄີຍມີພາມຜູ້ໜຶ່ງໄປຖາມພະພຸດທະເຈົ້າຄືກັນ ຂ້າແຕ່ພະໂຄດົມຜູ້ຈະເລີນ, ຂ້ານ້ອຍນີ້ຢາກໃຫ້ທານ ແລະ ອຸທິດໃຫ້ກັບຍາດຜູ້ຕາຍຂອງຂ້ານ້ອຍ, ເຂົາຈະໄດ້ບໍລິໂພກຜົນທານຂອງຂ້ານ້ອຍບໍ່? ເຂົ້າໃຈຄຳວ່າບໍລິໂພກບໍ່? ບໍລິໂພກຄືໄດ້ໃຊ້ສອຍ, ໄດ້ຢູ່ໄດ້ກິນເນາະ. ພະພຸດທະເຈົ້າກໍເລີຍບອກວ່າ ພາມ, ຄັນເຂົາຢູ່ໃນຖານະທີ່ເໝາະສົມ, ເຂົາຈະໄດ້ບໍລິໂພກ. ຄັນເຂົາຢູ່ໃນຖານະທີ່ບໍ່ເໝາະສົມ, ເຂົາຈະບໍ່ໄດ້ບໍລິໂພກ. ຖານະໃດລະເປັນຖານະບໍ່ເໝາະສົມ? ເຮັດຊົ່ວເອົາໄວ້ຫຼາຍ, ຕາຍແລ້ວຕົກນະລົກ, ບໍ່ໄດ້ບໍລິໂພກແນ່ນອນ. ຄັນຊັ້ນ ອັນທີ່ປະເພນີເຂົ້າປະດັບດິນເຮົາຫັ້ນນະ, ປ່ອຍສັດນະລົກມາກິນເຂົ້າກິນນ້ຳ ຈຶ່ງບໍ່ມີໃນພຸດທະສາສະໜາ, ບໍ່ມີໃດ. ແຕ່ມີຄູບາອາຈານນັ້ນແຕ່ງເລື່ອງລາວຂຶ້ນມາເພື່ອຍົວະໃຫ້ຄົນໄດ້ເຮັດກຸສົນເນາະ. ຄວາມເປັນຈິງແລ້ວເພດ ເພດນີ້ພໍເວົ້າໄດ້, ແຕ່ຄັນບອກວ່າສັດນະລົກນີ້ເປັນໄປບໍ່ໄດ້. ສັດນະລົກບໍ່ເຄີຍຖືກປ່ອຍມາ, ບໍ່ເຄີຍຖືກປ່ອຍມາ ຢູ່ພົບພູມຂອງເຂົາ. ນອກຈາກເຂົາຕາຍ ຈັ່ງຄ່ອຍເປັນສັດນະລົກ ແລ້ວຈັ່ງຄ່ອຍມາສູ່ຄວາມເປັນເພດ ເປັນອະສຸລະກາຍ. ອັນນັ້ນຈັ່ງຄ່ອຍວ່າໄດ້. ບາງສິ່ງບາງຢ່າງນີ້ພວກເຮົາເວົ້າກັນເກີນ. ນັກປາດອາຈານເພິ່ນກໍບໍ່ໄດ້ເວົ້າໄປຮອດສັດນະລົກດອກ, ຕົວເອງໄປຕື່ມຄຳວ່າສັດນະລົກເຂົ້າໄປ ບາດນີ້ເພິ່ນເວົ້າແຕ່ເຜດ, ຕົວເອງລະໄປຕື່ມສັດນະລົກເຂົ້າໄປ ກໍເລີຍເປັນເຫດໃຫ້ເຊື່ອຖືກັນມາເລີຍວ່າສັດນະລົກຖືກປ່ອຍມາ ກໍເລີຍກາຍເປັນປະລຳປະລາໄປເນາະ. ຄັນຊັ້ນສັດນະລົກບໍ່ມີໂອກາດໄດ້ບໍລິໂພກ ເພາະບໍ່ມີໂອກາດມາໄດ້ຍິນໄດ້ຟັງວ່າເຮົາອຸທິດສ່ວນກຸສົນໃຫ້. ອັນນີ້ບໍ່ຮູ້ເລີຍ ແລະ ບໍ່ໄດ້ເລີຍ. ຫາກວ່າເຂົາເຮັດຄວາມຊົ່ວໄປເກີດເປັນສັດເດຍລະສານ, ສັດເດຍລະສານບາງຈຳພວກກໍຮັບຮູ້ເຂົ້າໃຈໄດ້ເນາະ. ເອົາຢ່າງເຊັ່ນເປັນພະຍານາກຊະ, ພະຍານາກກໍເປັນສັດເດຍລະສານ ລາວຮູ້ວ່າແມ່ອອກເລເຮັດບຸນອຸທິດໃຫ້, ລາວອະນຸໂມທະນາໄດ້ບໍ່? ໄດ້, ລາວໄດ້ບຸນ ແຕ່ລາວບໍ່ໄດ້ກິນ. ເຂົ້າໃຈບໍ່? ໄດ້ບຸນກໍໄດ້ກິນຕ່າງກັນ. ເຂົ້າໃຈບໍ່ແມ່ອອກເລ? ຄັນວ່າໄດ້ກິນຄືຂອງເປັນທິບຕ້ອງເກີດຂຶ້ນ, ຄັນວ່າໄດ້ບຸນຄືໃຈເປັນບຸນ ແຕ່ວ່າບໍ່ມີອີ່ຫຍັງເກີດຂຶ້ນ. ເປັນສັດນະລົກກໍບໍ່ໄດ້, ເປັນສັດເດຍລະສານກໍບໍ່ໄດ້. ຖ້າເຂົາເຮັດບຸນດີບາດນີ້ ຕາຍແລ້ວໄປເກີດເປັນມະນຸດ, ຄັນເຂົາຢູ່ໃນທ້ອງພໍ່ທ້ອງແມ່ ເຂົາຊິໄປຮູ້ອີ່ຫຍັງນຳເຮົາ? ເຮົາເຮັດບຸນອຸທິດໃຫ້ແມ່ນບໍ່? ເຂົາເກີດມາຊາດໃໝ່ແລ້ວ ເຂົາກໍຊິຮູ້ນຳເຮົາຢູ່ຫວາ? ເກີດຢູ່ຄົນລະບ່ອນ. ເອົາແລ້ວ ຄັນເກີດຢູ່ບ່ອນໃກ້ໆກັນ ໄດ້ຍິນຢູ່ວ່າຂ້ອຍເຮັດບຸນນີ້ອຸທິດໃຫ້ພໍ່ຕູ້ນີ້ພໍ່ຕູ້ນັ້ນເດີ, ຄັນລະລຶກຊາດໄດ້ກໍສາທຸນຳ. ໄດ້ບຸນບໍ່? ໄດ້ບຸນ ແຕ່ບໍ່ໄດ້ກິນ ແມ່ນບໍ່? ແມ້ແຕ່ໄປເກີດເປັນເທວະດາກໍບໍ່ໄດ້ກິນ, ແຕ່ຄັນຮູ້ແລ້ວອະນຸໂມທະນານຳ ໄດ້ບຸນ. ນີ້ເອີ້ນວ່າບໍ່ແມ່ນຖານະຈະໄດ້ບໍລິໂພກ. ສັດນະລົກບໍ່ໄດ້ບໍລິໂພກ, ສັດເດຍລະສານບໍ່ໄດ້ບໍລິໂພກ, ມະນຸດເທວະດາບໍ່ໄດ້ບໍລິໂພກ. ພຸດທະເຈົ້າເລີຍບອກວ່າ ຖ້າຫາກວ່າຍາດຂອງທ່ານນີ້ນະ ເຮັດກຳຊົ່ວເອົາໄວ້ຫຼາຍ ຕາຍແລ້ວໄປເກີດເປັນເຜດ, ພວກເຜດຕ້ອງອາໄສການບໍລິໂພກຜົນທານຂອງຄົນອື່ນເຮັດອຸທິດໃຫ້. ພວກເຜດນີ້ແຫຼະຈະໄດ້ບໍລິໂພກຜົນທານຂອງທ່ານ. ອັນເຜດນີ້ເຂົາຮັບຮູ້ ເຂົາສາທຸນຳເຮົາ ຂອງອັນເປັນທິບເກີດຂຶ້ນ. ອັນນີ້ໄດ້ກິນ ເພິ່ນນີ້ນະ ໄດ້ກິນ ໄດ້ໃຊ້ ໄດ້ສອຍ. ບາງຈຳພວກພົ້ນຈາກຄວາມເປັນເຜດເລີຍກໍມີ ໃຫ້ເກີດເປັນເທວະດາເລີຍເນາະ. ຖ້າຫາກວ່າຖາມວ່າຖານະໃດຈະໄດ້ບໍລິໂພກ ແມ່ນຖານະແບບນີ້. ຄັນວ່າຖານະໃດໄດ້ບຸນນຳ ເຂົາຮູ້ແລ້ວເຂົາສາທຸການ ໄດ້ບຸນນຳ ແຕ່ໄດ້ບໍລິໂພກແຄ່ເຜດ. ແຕ່ແມ່ອອກເລຖາມວ່າ ເຂົາຈະຮູ້ໄດ້ຈັ່ງໃດ? ອັນນີ້ເຮົາບໍ່ຮູ້. ບາງເທື່ອເຂົາໄປເປັນສັດນະລົກ ບໍ່ມີຜູ້ໃດນຳຂ່າວໄປບອກເຂົາ ເຂົາກໍບໍ່ຮູ້ນຳເຮົາ ແມ່ນບໍ່? ແຕ່ເຮົາກໍໄດ້ແຕ່ເວົ້າໄປນີ້ແຫຼະ ຂ້າພະເຈົ້າຂໍອຸທິດສ່ວນກຸສົນໃຫ້ພໍ່ໃຫ້ແມ່ ໃຫ້ຍາດຕິກາວົງສາ, ຜູ້ໃດຮັບຮູ້ແລ້ວອະນຸໂມທະນາບຸນນຳຂ້ອຍເດີ. ຜູ້ໃດຍັງບໍ່ຮູ້ກໍຂໍໃຫ້ເທວະດາທັງຫຼາຍນຳຂ່າວສານນີ້ໄປບອກເຂົາໃຫ້ຮູ້ແດ່ ໃຫ້ຮ່ວມອະນຸໂມທະນານຳຂ້ອຍແດ່. ເຮົາກໍໄດ້ເວົ້າແຕ່ສ່ຳຫັ້ນແຫຼະ. ແຕ່ວ່າເຂົາຈະໄດ້ຮັບຮູ້ຫຼືບໍ່ໄດ້ຮັບຮູ້ ມັນຢູ່ທີ່ຖານະຂອງເຂົາເອງ. ໜ້າທີ່ຂອງເຮົາມີສອງຢ່າງ, ໜຶ່ງເຮັດບຸນ, ສອງອຸທິດໃຫ້. ແຕ່ໜ້າທີ່ຂອງການຮັບຮູ້ ແລະ ອະນຸໂມທະນາ ມັນຕ້ອງເຂົາເອງເທົ່ານັ້ນ. ເຮົາບໍ່ສາມາດໄປແກ້ໄຂອີ່ຫຍັງເຂົາເຈົ້າໄດ້ເນາະ. ແລ້ວຈະຮູ້ໄດ້ບໍ່ອາຈານວ່າເຂົາໄດ້ບຸນຈາກເຮົາ? ເຮົາຮູ້ບໍ່ໄດ້. ນອກຈາກວ່າເຂົາໄດ້ແລ້ວ ແລ້ວເຂົາມາຫາເຮົາເລີຍ ໄປເກີດເປັນເທວະດາ ແລ້ວມາບອກ ຂ້ອຍໄດ້ບຸນນຳເຈົ້າແລ້ວເດີ ຂ້ອຍພົ້ນຈາກຄວາມເປັນເຜດແລ້ວ. ມີບໍ່ສະໄໝພຸດທະການ? ມີ. ເຮັດບຸນອຸທິດໃຫ້ແລ້ວ ແລ້ວເຂົາໄດ້ອະນຸໂມທະນາ ແລ້ວເຂົາໄປເກີດເປັນເທວະດາ ທັງໆທີ່ເຂົາເປັນເຜດຢູ່ ແລ້ວໄປເກີດເປັນເທວະດາ ແລ້ວກໍມາບອກພະວ່າ ຂ້ານ້ອຍນີ້ນະເປັນເຜດ, ທ່ານພະສາລີບຸດເຮັດບຸນອຸທິດໃຫ້ຂ້ານ້ອຍແລ້ວ, ຂ້ານ້ອຍອະນຸໂມທະນາສາທຸການ ພົ້ນຈາກຄວາມເປັນເຜດແລ້ວເດີ ຂ້ານ້ອຍບອກເພິ່ນໃຫ້ຂ້ານ້ອຍແດ່. ກໍໄປສະເຫວີຍຜົນຂອງເພິ່ນຢູ່ສະຫວັນພຸ້ນ. ແບບນີ້ນີ້ມີເນາະ. ເຂົ້າໃຈບໍ່ບຸ? ເຂົ້າໃຈເນາະ. ມີແນວອື່ນອີກບໍ່? ສົມມຸດວ່າ ຄືທ່ານນີ້ຕາມລະບຽບ ຫຼືວ່າວິໄນຂອງສົງ ບໍ່ສາມາດຮັບເງິນເນາະ ອາຈານເນາະ ແຕ່ຖ້າສົມມຸດວ່າເຮົາມີແບບຖວາຍປັດໄຈ ແຕ່ຢາກບໍ່ໝາຍວ່າຢາກໃຫ້ເພິ່ນຮັບ ຜູ້ຮັບກໍເຮັດຖືກ ແລ້ວກໍຜູ້ມອບກໍເຮັດຖືກນະອາຈານ. ໂອ້ ຄຳຖາມເພິ່ນດີເດ້. ເພິ່ນຖາມວ່າ ຕາມວິໄນຂອງສົງຂອງພະນີ້ນະ ເພິ່ນຫ້າມພະບໍ່ໃຫ້ຮັບເງິນແມ່ນບໍ່? ແຕ່ຖ້າຫາກໂຍມຢາກຈະຖວາຍ ຢາກຈະໃຫ້ເພິ່ນໄດ້ໃຊ້ສອຍ ແລະ ຈະເກີດປະໂຫຍດກັບເພິ່ນ ບໍ່ຜິດທາງໂຍມ ບໍ່ຜິດທາງພະ ເຮັດແນວໃດ ແມ່ນບໍ່? ອັນນີ້ດີ. ແຕ່ວ່າອາຈານຕອບຍາມໃດ ເຂົາກໍດ່າອາຈານຍາມນັ້ນ ເພາະຜິດໃຈພະ. ອັນນີ້ກໍເວົ້າຕາມຕົງເນາະ ພະພຸດທະເຈົ້າຫ້າມພະ. ອັນນີ້ຂໍເວົ້າຫຼັກຖານໃຫ້ຟັງ. ພະອົງບອກວ່າ ໂຍ ປະນະ ພິກຂຸ ຊາຕະຮູປະລະຊະຕັງ ອຸກຄັນເຫຍະວາ ອຸກຄັນຫາເປຍະວາ ອຸປະນິກຂິດຕັງວາ ສາທິເຍຍະ ນິດສັກຂີຍັງ ປາຈິດຕິຍັງ. ພິກຂຸໃດຮັບເງິນດ້ວຍຕົນເອງ, ໃຫ້ຄົນອື່ນຮັບແທນ ຫຼື ຍິນດີເງິນທອງທີ່ເຂົາເກັບໄວ້ເພື່ອຕົນ, ເປັນອາບັດປາຈິດຕີທີ່ຕ້ອງສະຫຼະເງິນຖິ້ມ. ຄັນບໍ່ສະຫຼະເງິນຖິ້ມ ສະແດງອາບັດກໍບໍ່ຫຼຸດ, ສະແດງເປັນ 100 ເທື່ອກໍບໍ່ພົ້ນ, ຕ້ອງສະຫຼະຖິ້ມ. ສະນັ້ນພະນີ້ເນາະ, ສົມມຸດອາຈານນີ້ນະ ແມ່ອອກເລ ອາຈານ ຂ້ານ້ອຍຂໍຖວາຍເງິນອາຈານເທົ່ານີ້ເທົ່ານັ້ນ, ອາຈານກໍບໍ່ປະຕິເສດ, ແມ່ອອກເລກໍເອົາມາວາງໄວ້. ອາຈານຈັບຫຼືບໍ່ຈັບກໍຕາມ, ອາຈານຊື່ວ່າຮັບເງິນເອງເນາະ. ຄັນສົມມຸດວ່າແມ່ອອກເລບອກ ອາຈານ ຂ້ານ້ອຍຂໍຖວາຍເງິນອາຈານ, ເອົາໄປໄວ້ນຳແມ່ອອກໜິງເດີ, ອາຈານຊື່ວ່າໃຫ້ແມ່ອອກໜິງຮັບໃຫ້, ຫຼືເອົາໄປໄວ້ນຳພະອົງນີ້ອົງນັ້ນເດີ, ຊື່ວ່າໃຫ້ເຂົາຮັບໃຫ້, ຕ້ອງສະຫຼະຖິ້ມຄືເກົ່າ ແລະ ຕ້ອງສະແດງອາບັດ. ຫຼືແມ່ອອກເລບອກວ່າ ອາຈານ ຂ້ານ້ອຍມີເງິນຢູ່ 100,000, ອາຈານຢາກໄດ້ຕອນໃດມາເອົານຳຂ້ານ້ອຍໄດ້ເດີ, ຂ້ານ້ອຍຊິເກັບໄວ້ໃຫ້. ອາຈານຊື່ວ່າຍິນດີເງິນທີ່ແມ່ອອກເກັບໄວ້, ເປັນອາບັດຄືເກົ່າ ບໍ່ພົ້ນ. ອັນນີ້ໃນກໍລະນີຜິດເນາະ. ແມ່ອອກເລກໍເລີຍຖາມວ່າ ຖ້າຜິດແລ້ວເຮັດຈັ່ງໃດ? ພະກໍຖືກ ໂຍມກໍຖືກ, ໂຍມບໍ່ຕ້ອງຖວາຍ. ຄັນໃຫ້ຖືກໂດຍຕົງຫັ້ນນະ, ໂຍມແຄ່ບອກວ່າ ອາຈານ ຂ້ານ້ອຍມີເງິນຢູ່ 1 ລ້ານກີບ ສົມມຸດເນາະ, ຂ້ານ້ອຍຈະເອົາໄປຝາກໄວ້ນຳແມ່ອອກໜິງ, ອາຈານຕ້ອງການຫຍັງໃຫ້ບອກແມ່ອອກໜິງໄດ້ເດີ. ຢ່າບອກວ່າຕ້ອງການເງິນເດ້, ຕ້ອງການອັນໃດທີ່ສົມຄວນນະ ໃຫ້ບອກແມ່ອອກໜິງໄດ້ເດີ. ອາຈານຊື່ວ່າ ແມ່ອອກເປີດໂອກາດແລ້ວ, ອາຈານກໍສາມາດຂໍໄດ້, ແມ່ອອກໜິງ ອາດຕະມາຢາກໄດ້ອັນນີ້, ແມ່ອອກໜິງ ອາດຕະມາຢາກໄດ້ອັນນັ້ນ. ຈະສັ່ງວ່າໄປຊື້ອັນນີ້ໃຫ້ແດ່ ຊື້ອັນນັ້ນໃຫ້ແດ່ກໍບໍ່ໄດ້, ບອກແຄ່ວ່າຢາກໄດ້. ອ້າວ ອາຈານ ມັນບໍ່ເປັນການໃຫ້ຄົນອື່ນຮັບໃຫ້ວ່າຊັ້ນນະ, ໃສບອກວ່າເອົາໄປໄວ້ນຳແມ່ອອກໜິງບໍ່ໄດ້? ບໍ່ແມ່ນ, ແມ່ອອກເລບໍ່ໄດ້ບອກວ່າຖວາຍອາຈານ, ແມ່ອອກເລບໍ່ໄດ້ບອກວ່າຖວາຍເງິນອາຈານ. ແມ່ອອກເລບອກວ່າ ຂ້ານ້ອຍມີເງິນຢູ່, ເງິນເປັນຂອງແມ່ອອກເລ, ແຕ່ຂ້ານ້ອຍຊິໄປຝາກນຳແມ່ອອກໜິງ, ເງິນນັ້ນຍັງເປັນຂອງແມ່ອອກເລ. ຄັນແມ່ອອກໜິງບໍ່ຫາເຄື່ອງໃຫ້ອາຈານ, ອາຈານກໍບອກແມ່ອອກເລ ເງິນແມ່ອອກເລໄປເອົາຄືນເດີ, ລາວບໍ່ຫາເຄື່ອງໃຫ້, ເງິນນັ້ນກໍເປັນຂອງແມ່ອອກເລຄືເກົ່າ, ບໍ່ແມ່ນຂອງພະ. ເຮັດແນວໃດກໍຕາມທີ່ໃຫ້ເງິນນັ້ນບໍ່ແມ່ນຂອງພະ, ພະມີສິດໃນການຂໍສິ່ງຂອງ. ອັນນີ້ຖືກຕ້ອງຕາມທຳຕາມວິໄນເນາະ. ແຕ່ກໍລະນີພິເສດບາດນີ້, ສົມມຸດແມ່ອອກເລນີ້ນະ ເອົາເງິນ 1 ລ້ານມາຖວາຍອາຈານ, ອາຈານ ຂ້ານ້ອຍຂໍຖວາຍເງິນອາຈານ 1 ລ້ານ. ອາຈານກໍບອກວ່າ ແມ່ອອກເລ ອາດຕະມາບໍ່ຮັບເດີ, ອາດຕະມາບໍ່ໄດ້ຮັບເງິນ. ຮັບບໍ່ຮັບກໍຢ່າ, ຂ້ານ້ອຍຖວາຍແລ້ວ. ແມ່ອອກເລກໍວາງຕຶບໄວ້ຫັ້ນແຫຼະ. ອາຈານກໍບໍ່ເປັນອາບັດ ເພາະອາຈານປະຕິເສດແລ້ວ. ແມ່ອອກເລກໍຖືວ່າສະຫຼະເງິນນີ້ແລ້ວ, ສະຫຼະໃຫ້ອາຈານ, ແຕ່ອາຈານບໍ່ໄດ້ຮັບຊື່ໆ, ອາຈານກໍບໍ່ເປັນອາບັດ. ມີແມ່ອອກຍ່າງກາຍມາ, ສົມມຸດແມ່ອອກໜິງມາ, ແມ່ອອກໜິງ, ແມ່ອອກເລມາຖວາຍເງິນອາຈານ, ອາຈານກໍບອກວ່າອາຈານບໍ່ໄດ້ຮັບ. ມີບ່ອນເກັບເງິນບໍ່ອາຈານ? ຂ້ານ້ອຍຊິເກັບໄວ້ໃຫ້, ລາວວ່າຈັ່ງຊີ້ເນາະ. ບ່ອນເກັບ, ຫັ້ນເປັນບ່ອນເກັບ, ຢ່າບອກວ່າເອົາໄປເກັບຢູ່ບ່ອນຫັ້ນກໍບໍ່ໄດ້ອີກ, ຫັ້ນເປັນບ່ອນເກັບ. ລາວກໍເລີຍເອົາໄປເກັບ. ພາຍຫຼັງມາມີພໍ່ອອກຜູ້ໜຶ່ງມາຂາຍບາດ ມາຂາຍຈີວອນ ສົມມຸດເນາະ, ພະກໍບອກໄດ້ວ່າ ອາດຕະມາກໍຢາກໄດ້ຢູ່ຈີວອນຫັ້ນນະ, ເງິນກໍມີຢູ່ ແຕ່ບໍ່ມີໄວຍາວັດຈະກອນ. ຖ້າເຂົາບອກວ່າ ຂ້ານ້ອຍຈະເປັນໄວຍາວັດຈະກອນໃຫ້ເອງ, ເຂົາກໍໄປເອົາເງິນຢູ່ຫັ້ນນະ ຕາມລາຄາຂອງຜ້າ ຫຼື ຂອງບາດເຂົາ ແລ້ວເອົາຜ້າເອົາບາດມາຖວາຍພະ, ອັນນີ້ໄດ້, ອັນນີ້ ເພາະພະປະຕິເສດແລ້ວບໍ່ໄດ້ຮັບ. ອັນນີ້ກໍລະນີພິເສດ. ແຕ່ໃຫ້ດີທີ່ສຸດຄືອາຈານເວົ້າເມື່ອກີ້ນີ້ແຫຼະ, ຢ່າໃຫ້ເປັນກຳມະສິດຂອງພະ ໃນການເປັນເງິນຂອງພະ, ຕ້ອງໃຫ້ເປັນເງິນຂອງແມ່ອອກຄືເກົ່າ. ແຄ່ຝາກໄວ້ແລ້ວເປີດໂອກາດໃຫ້ເພິ່ນຂໍ. ເຂົ້າໃຈບໍ່? ແຕ່ມັນມີສອງກໍລະນີ, ຫາກອາຈານບອກວ່າ ຜູ້ນັ້ນເປັນໄວຍາວັດຈະກອນ, ອາຈານຈະສາມາດຂໍໄດ້ສາມເທື່ອ, ເກີນສາມເທື່ອບໍ່ໄດ້. ຄັນພວກແມ່ອອກເອົາໄປໄວ້ເອງ, ອາຈານ ຂ້ານ້ອຍຈະເອົາເງິນໄປໄວ້ ຫຼື ເອົາໄປໄວ້ແລ້ວກໍຕາມ, ອາຈານຕ້ອງການຫຍັງໃຫ້ບອກລາວ, ອາຈານຂໍເປັນ 1000 ເທື່ອກໍໄດ້, ໄປທວງລາວຫັ້ນນະ. ຄັນວ່າອາຈານເປັນຄົນຊີ້, ຊີ້ໄວຍາວັດຈະກອນໃຫ້ຂ້ານ້ອຍແດ່, ອາຈານຊີ້ປຶບ ອາຈານຂໍໄດ້ສາມເທື່ອ, ຢືນໄດ້ອີກຫົກເທື່ອ, ຢືນລ້າໆ ຫ້າມເວົ້າຫຍັງ, ໃຫ້ເຈົ້າຂອງຜູ້ທີ່ຮັບເງິນໄວ້ຫັ້ນຮູ້ເອງວ່າເພິ່ນຢາກໄດ້ຂອງແລ້ວ, ເພາະເພິ່ນຂໍມາສາມເທື່ອແລ້ວ ເຈົ້າບໍ່ໄປຫາໃຫ້ເພິ່ນຊີ້ນະ. ແບບນີ້ເນາະ. ພໍເຂົ້າໃຈເນາະ? ເອົາ ລອງເວົ້າຄືນເບິ່ງດູ ເຮັດຈັ່ງໃດຈັ່ງຊິຖືກຕ້ອງ? ໄປບອກໄປຂໍກໍໄດ້ ໄປບອກ. ນີ້ແຫຼະ ແບບນີ້ແຫຼະ. ຍາກບໍ່? ບໍ່ຍາກເນາະ ບໍ່ຍາກ ບໍ່ຍາກ. ເອົາ ສາທຸ ສາທຸ. ກໍໜ້າຈະພໍສົມຄວນເນາະມື້ນີ້ເນາະ ຊິໄດ້ສອນຕໍ່ ອະນຸໂມທະນາບຸນນຳ. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.